ຊື່ລືຊາຢູ່ໃນອາຊີ ຊາວລາວຜູກພັນໄມຕີ ຮ່ວມສາມັກຄີຮັກຫໍ່ໂຮມກັນ ຮັກຊາດຮັກປະເທດເຮົາ ຮັກເຈົ້າປົກເກດເກສາ ຮ່ວມຮັກຮ່ວມສາສະໜາ ແຕ່ບູຮານມາຮັກສາດິນແດນ ບໍ່ໃຫ້ຊາດໃດມາລວນ ຮາວີລົບກວນຍາດແຍ່ງຊິງເອົາ ໃຜຄືນເຂົ້າມາລຸນວາຍ ສູ້ຈົນຕົວຕາຍຕ້ານທານສັດຕູ ຊ່ວຍເຊີດຊູເລືອດເນື້ອເຊື້ອເຜົ່າ ຟື້ນຟູກູ້ເອົາບັນເທົາທຸກການ. ສະບາຍດີທ່ານຜູ້ຕິດຕາມລາຍການຂ່າວການວິຈານ ນຳສະເໜີໂດຍອົງການພັນທະມິດເພື່ອປະຊາທິປະໄຕໃນລາວ ຈາກສະຫະລັດອາເມລິກາ. ໃນມື້ນີ້ເຊັ່ນເຄີຍ ພວກເຮົາກໍໄດ້ກັບຄືນມາພົບກັບທ່ານຜູ້ຊົມທາງບ້ານຂອງເຮົາອີກເຊັ່ນເຄີຍ. ໃນອາທິດນີ້ພວກເຮົາກໍມີຂໍ້ຄວາມ ຫຼືວ່າຂໍ້ມູນຕ່າງໆ ຂໍ້ມູນສຳຄັນແນວໜຶ່ງ ສິ່ງໜຶ່ງ ຫົວຂໍ້ໜຶ່ງ ທີ່ຈະມາວິຈານກັນ ໂດຍສະເພາະແມ່ນຂ່າວ ຄັນຊິເວົ້າເປັນຂ່າວໃຫຍ່ລະ ຢູ່ໃນທົ່ວໂລກກໍວ່າໄດ້ ຢູ່ໃນ ສປປ ລາວ ປັດຈຸບັນນີ້. ກ່ອນຈະເຂົ້າໃນລາຍການ ລົງເນື້ອໃນຂອງພວກເຮົາ ຂ້າພະເຈົ້າຈະຂໍໃຫ້ກຽດແກ່ຄະນະຈັດທຳຂອງພວກເຮົາ ຊຶ່ງມີທ່ານ ໄມໂຄ ແພງດີ ຈາກເມືອງແຊນດີເອໂກ ລັດຄາລິຟໍເນຍ ແລະ ທ່ານ ຈັນຊີ ມະນີວັນ ຈາກນອດຄາໂຣໄລນາ ເມືອງຣອກກິງແຮມ. ຖາມສະບາຍດີທ່ານຜູ້ຕິດຕາມລາຍການຂອງເຮົາຊະ. ຂໍເຊີນ. ໂອເຄ ເຮົາກະ ກ່ອນອື່ນກໍຂໍສະບາຍດີຄະນະອອກລາຍການນຳເຮົາເນາະ ກໍມີທ່ານປະທານ ວາລາ ຄຳສຸກ ເຈົ້າ ແລ້ວກໍທ່ານຈັນສີ ມະນີວັນ ສະບາຍດີ ແລ້ວກໍຂ້າພະເຈົ້າ ໄມໂຄ ແພງດີ ຈາກເມືອງແຊນດີເອໂກ ລັດຄາລິຟໍເນຍ. ແລງມື້ນີ້ພວກເຮົາກໍກັບຄືນມາ ມາເວົ້າ ອັນນ່າ ສົນທະນາກ່ຽວກັບວຽກບ້ານການເມືອງຄືເກົ່າເນາະ ແຕ່ລາຍລະອຽດຈັ່ງໃດລະ ພວກເຮົາຕໍ່ໄປນີ້ ເຮົາກໍຊິໄດ້ລົງເລິກ. ດຽວນີ້ໃຫ້ທ່ານຈັນສີຖາມສະບາຍພໍ່ແມ່ພີ່ນ້ອງລາວເດີ. ຂໍເຊີນທ່ານຈັນສີ. ຂໍຂອບໃຈທ່ານໄມໂກ ແລ້ວກໍກ່ອນອື່ນກໍຖາມສະບາຍດີທ່ານວັນລັງ ຄຳສຸກ ປະທານພັນທະມິດປະຊາທິປະໄຕໃນລາວ ຈາກສະຫະລັດອາເມລິກາ. ສະບາຍດີທ່ານໄມໂກ ຮອງປະທານພັນທະມິດປະຊາທິປະໄຕໃນລາວ ຈາກສະຫະລັດອາເມລິກາ. ຂ້າພະເຈົ້າ ຈັນສີ ມະນີວັນ ຢູ່ລັດນອດຄາໂຣໄລນາ ສະຫະລັດອາເມລິກາ. ຂໍຖາມສະບາຍດີພໍ່ແມ່ພີ່ນ້ອງລາວຢູ່ພາຍໃນປະເທດ ແລະ ຢູ່ທົ່ວມຸມໂລກນີ້ ທີ່ຕິດຕາມຮັບຟັງລາຍການຂອງອົງການພັນທະມິດປະຊາທິປະໄຕໃນລາວ ເວົ້າເລື່ອງສະເພາະ ແລ້ວກະເຈາະຈົງກັບສຳລັບປະເທດລາວເຮົາແຫຼະ. ທຸກໆອາທິດພວກເຮົາກໍໄດ້ຫາຂໍ້ຄວາມ ແລະ ຂ່າວຕ່າງໆອອກມາສູ່ສາຍຕາພໍ່ແມ່ພີ່ນ້ອງ. ເຊີນຕິດຕາມຮັບຟັງ. ທ່ານຜູ້ຕິດຕາມລາຍການ ຊົມລາຍການຮ້ອງວ່າເຈາະບັນຫາຊອກຫາທາງອອກ ນຳສະເໜີໂດຍອົງການພັນທະມິດເພື່ອປະຊາທິປະໄຕໃນລາວ ຈາກສະຫະລັດອາເມລິກາໃນມື້ນີ້. ກາງເດືອນພຶດສະພາ ເດືອນນີ້ເອງ ທີ່ຜ່ານມານີ້ເອງ, ທາງການລາວໄດ້ຮັບກຽດອັນສູງ ໄດ້ຕ້ອນຮັບແຂກສຳຄັນປະເທດຜູ້ໜຶ່ງ ຊຶ່ງແມ່ນເຈົ້າຍິງຈາກປະເທດຍີ່ປຸ່ນ ຊື່ວ່າເຈົ້າຍິງມິໂກະຈາກປະເທດຍີ່ປຸ່ນ. ບຸກຄົນດັ່ງກ່າວນີ້ເປັນຜູ້ທີ່ຄົນສຳຄັນທີ່ສຸດຂອງປະເທດຍີ່ປຸ່ນ, ເພິ່ນມີເປັນເຊື້ອສາຍຢູ່ໃນກະສັດຂອງປະເທດຍີ່ປຸ່ນ. ພະອົງເປັນທິດາຂອງກະສັດຂອງຍີ່ປຸ່ນ, ລາຊະບັນລັງຂອງຍີ່ປຸ່ນໃນປັດຈຸບັນ. ພໍ່ຂອງເພິ່ນຊື່ນາຣູຮິໂຕະ ແລະ ມານດາຂອງເພິ່ນຊື່ມາຊາໂກະ. ການຢ້ຽມຢາມ ຫຼືວ່າເຫດຜົນຂອງການຢ້ຽມຢາມຄັ້ງນີ້ ສຳຄັນຄັ້ງນີ້ ຕາມການອ້າງເຫດຜົນຂອງທາງການລາວ ເພິ່ນວ່າເພື່ອສະເຫຼີມສະຫຼອງສາຍສຳພັນຂອງລາວກັບຍີ່ປຸ່ນທີ່ຄົບຮອບ 70 ປີ. ສາຍສຳພັນລາວກັບຍີ່ປຸ່ນ 70 ປີເດີ. ຟັງນຳກັນເດີ ທ່ານໄມໂກ ແພງດີ ທ່ານຈັນສີ ເພາະວ່າ 70 ປີນີ້ ພວກເຮົາຊິກັບຄືນມາຖາມນະ ວ່າມັນມີຄວາມສຳຄັນຈັ່ງໃດ. ເຫດຜົນທີສອງ ກໍແມ່ນການສະຫຼອງຄົບຮອບ 60 ປີ ທີ່ຍີ່ປຸ່ນໄດ້ສົ່ງຄະນະອາສາສະໝັກຊ່ວຍເຫຼືອເຂົ້າມາຊ່ອຍພັດທະນາສ້າງສາປະເທດລາວ. ທ່ານຜູ້ຕິດຕາມ ຫຼື ພີ່ນ້ອງປະຊາຊົນລາວທັງໃນປະເທດ ແລະ ນອກປະເທດທີ່ຮັກແພງທັງຫຼາຍ, ປະຕິເສດບໍ່ໄດ້ແລ້ວ, ພວກເຮົາຮູ້ຈັກຮັບຮູ້ ສາຍສຳພັນດ້ານມິດຕະພາບລະຫວ່າງຍີ່ປຸ່ນກັບລາວ ໄດ້ມີມາຊ້ານານແລ້ວເດ້, ຫຼາຍຮ້ອຍປີ, ຫຼາຍສິບປີແລ້ວ. ໂດຍສະເພາະແມ່ນທາງປະຫວັດສາດ, ຍີ່ປຸ່ນ ແລະ ລາວເຄີຍມີສະຖາບັນພະມະຫາກະສັດຂອງປະເທດຂອງຕົນ, ເປັນສະຖາບັນທີ່ປະຊາຊົນໃນປະເທດໃຫ້ຄວາມເຄົາລົບນັບຖື, ເປັນທີ່ເພິ່ງພາທາງດ້ານຈິດໃຈ ໃນການຄວາມສາມັກຄີຂອງປະຊາຊົນໃນຊາດຂອງສອງປະເທດນີ້ ຄືປະເທດຍີ່ປຸ່ນ ແລະ ປະເທດລາວ. ເຮັດໃຫ້ມີຄວາມສະໝັກສາມັກຄີ, ຄວາມຖືກຕ້ອງປອງດອງ, ສະໝານສາມັກຄີ. ແຕ່ບໍ່ເປັນໄປຕາມເດຊະບຸນ. ສະຖາບັນກະສັດລາວ ຫຼືວ່າສະຖາບັນລ້ານຊ້າງຮົ່ມຂາວ ຊຶ່ງມີຄຽງຄູ່ດຳເນີນມາແຕ່ດຶກດຳບັນກັບສະຖາບັນກະສັດຂອງຍີ່ປຸ່ນ, ສະຖາບັນລ້ານຊ້າງຮົ່ມຂາວນີ້ ໄດ້ຖືກມ້າງເພລົງຢ່າງສິ້ນເຊີງໃນປີ 1975 ຈົນຮອດທຸກເທົ່າຊຸມື້ນີ້ ທາງການນຳຂອງລາວປັດຈຸບັນນີ້ນະ ຍັງບໍ່ມີຄຳຕອບຕໍ່ໂລກວ່າກະສັດລາວດຽວນີ້ຢູ່ໃສ. ການນຳຂອງລາວນີ້ຕິດໜີ້ໂລກເດ້, ຕິດໜີ້ຄຳຕອບທີ່ຊອບທຳຕໍ່ປະຊາຊົນລາວ ແລະກໍຕໍ່ໂລກນີ້ທັງມວນນີ້ ໃຫ້ເຂົ້າໃຈເດີ. ໂດຍສະເພາະຄຳຕອບອັນແທ້ຈິງວ່າແມ່ນມີຫຍັງເກີດຂຶ້ນກັບສະຖາບັນລ້ານຊ້າງຮົ່ມຂາວ, ສະຖາບັນກະສັດຂອງລາວ. ຄຳປະກາດອັນມີກຽດຂອງທາງການລາວປັດຈຸບັນໄດ້ປະກາດວ່າ ການຢ້ຽມຢາມຂອງອົງຍິງໂອໂກະຄັ້ງນີ້ນະ ແມ່ນຄົບຮອບ 70 ປີຂອງສາຍສຳພັນອັນແໜ້ນແຟ້ນລະຫວ່າງລາວກັບຍີ່ປຸ່ນ. ພັກປະຊາຊົນປະຕິວັດລາວໄດ້ຂຶ້ນປຸ້ນກຳອຳນາດ ໄດ້ແຕ່ພຽງ 50 ປີເທົ່ານັ້ນທີ່ຜ່ານມາ. ວັນທີ 2 ທັນວາ 2025 ຈະມາຮອດເຖິງອີກຄົບຮອບໜຶ່ງເປັນ 50 ປີ. ຄຳຖາມປະຊາຊົນລາວ ແລະ ຄຳຖາມຂອງປະຊາຊົນໃນໂລກນີ້ຖາມຂຶ້ນວ່າ ອັນຄຳວ່າ 70 ປີກັບ 50 ປີນີ້ ມັນແຕກຕ່າງກັນ 20 ປີຫັ້ນນະ ມີຄຳຕອບບໍ່? ຜູ້ນຳຂອງປະເທດລາວປັດຈຸບັນນີ້ນະ ກໍທີ່ເພິ່ນຖືໜ້າຖືຕາແອກອ້າງວ່າ ໂອ້ຍ ເພິ່ນນັ້ນເປັນຜູ້ຮັກຫອມສັນຕິພາບ ມີຄວາມຈົງຮັກພັກດີ ແໜ້ນແຟ້ນກັບຍີ່ປຸ່ນນະ. ໂຕນີ້ນີ້ເພິ່ນມີຄຳຕອບອັນຊອບທຳອັນແທ້ຈິງ ບົນເຫດບົນຜົນອັນແທ້ຈິງບໍ່? 20 ປີນີ້ກໍແມ່ນແຕກຕ່າງເດ້. ການນຳພາຂອງພວກທ່ານນະ ອັນກໍອະທິບາຍໄດ້ບໍ່ 20 ປີນະ? ພວກທ່ານຂຶ້ນກຳອຳນາດ 1975. ໃນຄຳຖາມທີ່ວ່າ ພວກທ່ານໄດ້ທຳການປົດປ່ອຍນຳເອົາເອກະລາດມາສູ່ຜືນແຜ່ນດິນລາວຫັ້ນນະ ມັນແມ່ນຫຍັງກັນແທ້? ເປັນຫຍັງຈຶ່ງໃຫ້ຍີ່ປຸ່ນນັ້ນຮັບຮູ້ລັດຖະບານລາວ ຝ່າຍພະລາຊະອານາຈັກລາວຫັ້ນ 1955 20 ປີກ່ອນພວກທ່ານຂຶ້ນປຸ້ນອຳນາດເດ້ທ່ານ. ເຂົ້າໃຈເດີ ພວກທ່ານຕົວະປະຊາຊົນລາວແລ້ວ ວ່າພວກທ່ານນັ້ນນະເປັນຜູ້ນຳເອກະລາດ. ລາວມີເອກະລາດກ່ອນ 1975 ແມ່ນບໍ່ທ່ານໄມໂກ້ ແພງດີ ທ່ານຈັນສີ? ຖືກຕ້ອງ. ເຫດຜົນທີ່ພວກທ່ານເວົ້າແມ່ນຂີ້ຕົວະແລ້ວ ຂີ້ຕົວະໂລກແລ້ວ. ນີ້ລະ ບາບໄລ່ເວນທັນ ຄວາມບໍ່ຊື່ຕົງຫັ້ນນະ ມີມື້ໜຶ່ງແນ່ນອນຈະຕ້ອງໄດ້ຖືກເປີດໂປງອອກ. ເທວະດາຟ້າດິນຈະຕ້ອງຂາຍໜ້າພວກທ່ານແນ່ນອນ. 1955 ລາວເປັນປະເທດເອກະລາດ ຍີ່ປຸ່ນເດ້ຈຶ່ງໄດ້ຮັບຮູ້ ໄດ້ເປີດການທູດກັນໃນ 1955 ເດ້. ມີເອກະລາດເອກະພາບເຕັມປ່ຽມ. ແຕ່ 1975 ພວກທ່ານຂຶ້ນປຸ້ນອຳນາດ ພວກທ່ານວ່າພວກທ່ານນຳເອກະລາດມາ. ຕອບເບິ່ງດູ ອັນຄວາມຈິງມັນຢູ່ໃສແທ້? ທີ່ຈິງແລ້ວແມ່ນພວກທ່ານຂີ້ຕົວະ ຈອມປອມ ຫາເລື່ອງຫາລາວ ໃສ່ຮ້າຍປ້າຍສີຜູ້ອື່ນ. ພວກທ່ານເຮັດຫຍັງບໍ່ຜິດ ກິນແມງວັນບໍ່ເບື່ອ. ອັນນີ້ແມ່ນຄວາມຈິງ. ເຫດຜົນນະ ຄຳຕອບຂອງວັນເວລາຕົວຈິງ ແມ່ນລາວ ຫຼື ອະດີດພະລາຊະອານາຈັກລາວເດີ ຖືກຮັບຮູ້ຈາກປະເທດຍີ່ປຸ່ນ ວ່າລາວມີເອກະລາດກ່ອນ 1975. ອັນນີ້ຂໍຢ້ຳອີກ ຢ້ຳແລ້ວຢ້ຳອີກ ເພື່ອຢາກໃຫ້ທ່ານຜູ້ຕິດຕາມລາຍການພວກເຮົາເຂົ້າໃຈ ລູກລາວຫຼານລາວທີ່ເກີດໃໝ່ໃຫຍ່ລຸນເດີ. ອັນນີ້ແມ່ນເຫດຜົນ ແລະ ວັນເວລາຕົວຈິງ ໃຫ້ລູກຫຼານຄິດ ແລະ ກໍຄົ້ນຄວ້າ ພີ່ນ້ອງລາວໃນປະເທດ ແລະ ຢູ່ໃນທົ່ວໂລກນີ້ ວ່າພັກປະຊາຊົນປະຕິວັດລາວນີ້ຂຶ້ນປຸ້ນຍຶດອຳນາດເດ້. ເອກະລາດລາວກໍມີຢູ່ແລ້ວ ເພິ່ນມາສ້າງຄວາມຈອມປອມຂຶ້ນ ວ່າເພິ່ນເປັນຜູ້ນຳ ເປັນຜູ້ນຳເອົາເອກະລາດມາສູ່ປະເທດລາວ ມັນບໍ່ແມ່ນຄວາມຈິງ. 1975 ຊຶ່ງແມ່ນພວກເພິ່ນນັ້ນຂຶ້ນປຸ້ນອຳນາດ ທຳລາຍສະຖາບັນອັນສູງສົ່ງຂອງພະລາຊະອານາຈັກລາວ ກໍກະສັດ ທຳລາຍກະສັດລາວໃນປີ 1975. ຍີ່ປຸ່ນຮັບຮູ້ເອກະລາດ ເອກະພາບຂອງລາວແຕ່ປີ 1955 ແຕ່ປີທີ່ວ່າຍີ່ປຸ່ນໄດ້ເປີດສາຍສຳພັນທາງການທູດ. ນີ້ມັນຫຼັກການຂອງສາກົນ ການທູດສາກົນລະ. ກ່ອນທີ່ຍີ່ປຸ່ນນີ້ເປັນປະເທດທີ່ມີຄວາມສີວິໄລຈະເລີນຮຸ່ງເຮືອງ ເພິ່ນມີການເມືອງ ນະໂຍບາຍການເມືອງຖືກຕ້ອງ ເພິ່ນບໍ່ໄດ້ຄຶດຜິດດອກ. ກ່ອນເພິ່ນຊິຮັບຮອງປະເທດໃດ ແລ້ວເພິ່ນໄປຕັ້ງສະຖານທູດເກີດຂຶ້ນນະ ໃນ 1955 ນະ. ນີ້ລະເປັນຫຼັກສຳຄັນ ເຫດຜົນສຳຄັນ ທີ່ພວກພີ່ນ້ອງລູກລາວຫຼານລາວຈະຕ້ອງເຂົ້າໃຈ ວ່າລັດຖະບານຍີ່ປຸ່ນນັ້ນຮັບຮູ້ເອກະລາດລາວເປັນພະລາຊະອານາຈັກລາວແຕ່ກີ້ຫັ້ນນະ ເມື່ອກ່ອນນັ້ນ ໃນປີ 1955 ເພິ່ນໄດ້ເປີດສາຍສຳພັນທາງການທູດ. ອັນນີ້ໃຫ້ລູກຫຼານເຂົ້າໃຈນຳກັນ. ຄຳຕອບຕົວຈິງ ຄວາມເປັນມາທີ່ວ່າເອກະລາດຂອງລາວຫັ້ນມີມາແຕ່ຊ້ານານແລ້ວ. ນີ້ບໍ່ແມ່ນຄຳເວົ້າຂີ້ຕົວະ ບໍ່ແມ່ນຄຳເວົ້າຈອມປອມທີ່ພວກເຮົາຄະນະ ພັນທະມິດນີ້ເອົາອອກມາແອບອ້າງ ແລະ ຫາເລື່ອງຫາລາວໃສ່ຄະນະກຳອຳນາດຜະເດັດການຢູ່ລາວປັດຈຸບັນນີ້. ທ່ານພີ່ນ້ອງທີ່ຕິດຕາມລາຍການຂອງພວກເຮົາໃນຂະນະນີ້, ທ່ານຮູ້ບໍ່ວ່າປະເທດຍີ່ປຸ່ນເປັນປະເທດໜຶ່ງເດ້ ໃນຫຼາຍປະເທດໃນໂລກນີ້ ທີ່ຄ້ຳປະກັນຄວາມເປັນເອກະລາດຂອງລາວ, ຊຶ່ງມີມາຕັ້ງແຕ່ປີພຸ້ນລະ ລາວໄດ້ເອກະລາດ 1953 ພຸ້ນລະ ເປັນຕົ້ນມາ. ຊິເວົ້າຄວາມເປັນສາຍສຳພັນອັນດີເດີ ທີ່ການສະໜັບສະໜູນຂອງຍີ່ປຸ່ນໃຫ້ແກ່ລາວນີ້. ທ່ານຈື່ໄດ້ບໍ່ ລູກລາວ ຫຼານລາວເອີຍ? ມື້ນີ້ລຸງວັນລັງ ລຸງຈັນສີ ແລະກໍລຸງໄມໂຄ ຊິເວົ້າໃຫ້ຟັງວ່າ ພະລັງງານນ້ຳຫັ້ນນະ ແຫ່ງທຳອິດຢູ່ໃນລາວຫັ້ນນະ ແມ່ນເຂື່ອນນ້ຳງື່ມຫັ້ນນະ ແມ່ນເຂື່ອນທຳອິດ ແລະ ເຂື່ອນທີໜຶ່ງເດ້ ທີ່ສ້າງຂຶ້ນຢູ່ໃນພະລາຊະອານາຈັກລາວຫັ້ນ ແມ່ນໃຫ້ການສະໜັບສະໜູນໂດຍປະເທດຍີ່ປຸ່ນນີ້ເດ້ ໃຫ້ການຄ້ຳປະກັນເດ້ ໃຫ້ລາວໄດ້ຢືມເງິນມາສ້າງເຂື່ອນນ້ຳງື່ມຫັ້ນ ແມ່ນປະເທດຍີ່ປຸ່ນນີ້ເດ້ ມີຫຼາຍປະເທດນຳກັນ ທີ່ໃຫ້ການສະໜັບສະໜູນໃຫ້ລາວສ້າງເຂື່ອນນ້ຳງື່ມ ເພື່ອຫຍັງ? ເພື່ອຜະລິດພະລັງງານໄຟຟ້າໃຊ້ໃນປະເທດ ແລ້ວກໍສົ່ງພະລັງໄຟຟ້ານີ້ໄປຂາຍຕ່າງປະເທດອີກ. ອັນນີ້ໃຫ້ເຂົາລູກຫຼານເຂົ້າໃຈເດີ ອັນນີ້ມັນບໍ່ແມ່ນພັກປະຊາຊົນປະຕິວັດລາວນີ້ເຮັດ. ເວົ້າໃຫ້ຟັງກໍໄດ້ ປະເທດທີ່ຮ່ວມກັບຍີ່ປຸ່ນຮັບຮູ້ເປັນ ລາວເປັນເອກະລາດ ກໍມີປະເທດຍີ່ປຸ່ນ, ປະເທດການາດາ, ນິວຊີແລນ, ເດນມາກ, ປະເທດໄທ, ປະເທດຝຣັ່ງເສດ, ປະເທດສະຫະລັດອາເມລິກາ. ອັນນີ້ນີ້ສຳຄັນ. ໂຄງການເຂື່ອນນ້ຳງື່ມນີ້ແບ່ງເປັນສາມຂັ້ນ. ຂັ້ນທີໜຶ່ງຕົກເປັນເງິນ 25.6 ລ້ານ ເພິ່ນໃຫ້ຢືມເງິນຍີ່ປຸ່ນຄ້ຳປະກັນນະ ລາວຈຶ່ງໄດ້ຢືມເງິນມາ ຈຶ່ງມາສ້າງເຂື່ອນນ້ຳງື່ມສຳເລັດ ແບ່ງເປັນສາມພາກ ໃຫ້ເຂົ້າໃຈ. ນີ້ລະເປັນຂໍ້ມູນໜຶ່ງທີ່ວ່າລູກຫຼານພວກເຮົາຈະຕ້ອງໄດ້ຮູ້ຈັກ ແລະກະຮຽນຮູ້ ແລະກະເຂົ້າໃຈນຳກັນ. ການສ້າງເຂື່ອນນ້ຳງື່ມມັນແມ່ນ 1968 ສ້າງຂຶ້ນ. ຊິເວົ້າໃຫ້ຟັງ ລູກລາວຫຼານລາວ ສ້າງເຂື່ອນຂຶ້ນທຳອິດຫັ້ນ ພວກປະຕິການ ພວກອັນນີ້ລະ ພັກປະຊາຊົນປະຕິວັດລາວນີ້ ຫາເລື່ອງຫາລາວວ່າ ປະເທດລາວ ພະລາຊະອານາຈັກລາວຫັ້ນ ລະບອບເກົ່າຫັ້ນ ຂາຍບ້ານຂາຍເມືອງໃຫ້ຍີ່ປຸ່ນ. ເຂື່ອນກໍ່ສ້າງກຳລັງຊິເຮັດ ເພິ່ນເອົາລູກແຕກຫັ້ນມາລັດຂ້າລັດຍິງພວກເອັນຈິເນຍໄປສ້າງເຂື່ອນນັ້ນ ແມ່ນບໍ່ທ່ານຈັນສີ? ຖືກຕ້ອງ. ທ່ານເປັນທະຫານໃນຂະນະນັ້ນ. ໂຄສະນາວິທະຍຸກະບອກສຽງເພິ່ນຢູ່ຄັງໄຂພຸ້ນບອກ ປະນາມວ່າເປັນການຂາຍຊາດໃຫ້ຕ່າງປະເທດຂອງຝ່າຍພະລາຊະອານາຈັກລາວ. ຊຸມື້ນີ້ເດ້ ເພິ່ນສ້າງເຂື່ອນ 100 ເຂື່ອນຫັ້ນນະ ເພິ່ນເອົາໃຫ້ໃຜເດ້ ເພິ່ນໃຫ້ໃຜເດ້ມາເຮັດ? ມີແຕ່ຈີນ ໄທ ຫວຽດ. ເພິ່ນບໍ່ໄດ້ຂາຍບໍ? ມັນມີຫຍັງແຕກຕ່າງກັນ? ນີ້ໃຫ້ເຂົ້າໃຈ. ໃນວາລະການຢ້ຽມຢາມກັບຄືນມາສາມມື້ນີ້ນະ ຂອງເຈົ້າຍິງໂອໂກະນີ້ ເພິ່ນໄດ້ໄປຢ້ຽມຢາມສະຖານທີ່ສຳຄັນຂອງລາວໃນປະເທດ ມີພະທາດຫຼວງ ມີພະລາຊະວັງເກົ່າທີ່ຫຼວງພະບາງ ທີ່ເອີ້ນວ່າ ເພິ່ນຮ້ອງວ່າພິພິທະພັນເດ້ ພັກປະຊາຊົນປະຕິວັດລາວ ເພິ່ນຮ້ອງວ່າພິພິທະພັນ ເປັນມູນມໍລະດົກຊາດ. ແຕ່ວ່າການນຳຂອງລາວນີ້ ພວກທ່ານຫູໜວກບໍ? ພວກຕາບອດບໍ? ວ່າເຈົ້າຍິງໂອໂກະນີ້ນະ ໄອໂກະນີ້ ເພິ່ນຊິບໍ່ໄດ້ຮຽນປະຫວັດສາດຂອງລາວຫັ້ນນາ ທ່ານໄມໂກ. ເພິ່ນຊິຕອບວ່າຈັ່ງໃດ? ຂ້າພະເຈົ້າໄດ້ຍິນແດ່ ເພິ່ນໄປ ຕອນຢູ່ໃນຢູທູບພຸ້ນນະ ເພິ່ນຖາມຫັ້ນນະ ເພິ່ນວ່າເປັນພິພິທະພັນ ມັນພິພິທະພັນຈັ່ງໃດ? ແຕ່ວ່າຄວາມຖາມແທ້ໆ ເພິ່ນບອກວ່າ ພິພິທະພັນ ເຈົ້າຂອງພິພິທະພັນ ຜູ້ເຄີຍຢູ່ພິພິທະພັນນີ້ນາ ດຽວນີ້ຫັ້ນຢູ່ໃສ ຕາຍຫຼືຍັງ? ການນຳເມືອງລາວ ການເມືອງລາວ ພັກປະຊາຊົນປະຕິວັດລາວ ທອງລຸນ ສີສຸລິດ ພ້ອມດ້ວຍສະມາຊິກຫັ້ນນະ ພວກທ່ານຮູ້ຈັກບໍ່ວ່າເພິ່ນຖາມຫຍັງ? ພວກທ່ານຮູ້ຈັກຢູ່ໃນໃຈດຳຂອງພວກທ່ານ ແຕ່ກືນບໍ່ເຂົ້າຄາຍບໍ່ອອກ ເພາະວ່າພວກທ່ານນະບໍ່ມີຄຳຕອບ. ຄຳຕອບທີ່ແທ້ຈິງແມ່ນພວກທ່ານມີຄວາມອິດສາບັງບຽດຂີ້ໂຫດ ສາມານຈັບເອົາເຈົ້າຊີວິດໄປຂ້າຖິ້ມຢູ່ສູນສຳມະນາ. ອັນນີ້ແມ່ນເປັນຄວາມຈິງເດີ ແລະ ຂ້າພະເຈົ້າຢາກມີຄວາມເຫັນຈັ່ງຊັ້ນ ຢາກຈະໃຫ້ທ່ານໄມໂຄແພງດີ ແລະ ທ່ານຈັນສີອອກຄວາມຄິດຄວາມເຫັນຊ່ອຍກັນເບິ່ງດູ ວ່າທ່ານຄິດເຫັນແນວໃດ ວ່າເລື່ອງທີ່ວ່າຍີ່ປຸ່ນກັບລາວນີ້ນະ ມີສາຍສຳພັນກັນມີມານານແລ້ວ ເປັນປະເທດທີ່ວ່າມີບຸນຄຸນແດ່ແກ່ປະເທດລາວແທ້ໆເດ້. ຂໍເຊີນທ່ານໄມໂຄແພງດີ. ໂອເຄ ຂອບໃຈທ່ານວັນລັງເນາະ. ຂ້າພະເຈົ້າກໍຊິມາວິເຄາະເລື່ອງມິດຕະພາບລາວຍີ່ປຸ່ນຕໍ່ເນາະ ແລ້ວກໍພໍ່ແມ່ພີ່ນ້ອງລາວກໍຊິໄດ້ເຫັນຂ່າວລະ ບາງທິດສອງທິດຜ່ານມານີ້ເນາະ ແມ່ນເຈົ້າຍິງໄອໂກະນີ້ໄປຢ້ຽມຢາມ ສປປ ລາວ ໂດຍຄຳເຊື້ອເຊີນຂອງທ່ານຍານາງ ປານີ ລັດທູຕູ້ເນາະ. ເຮົາກໍເຫັນໃນຂ່າວນຳກັນ ລະເພິ່ນເອົາໄປໃສແດ່ເນາະ. ອັນນີ້ເຮົາກໍຊິມາເວົ້າຄວາມເປັນມາໜ້ອຍໜຶ່ງ. ບັດນີ້ຂ້າພະເຈົ້າເວົ້າຊື່ນີ້ລະ ຄວາມເປັນມາລະຫວ່າງມິດຕະພາບລາວຍີ່ປຸ່ນນະ ມັນມີມານານແລ້ວ ກ່ອນປີ 1975 ກ່ອນປົດປ່ອຍ ກ່ອນພວກອ້າຍນ້ອງລະຊິເຂົ້າມານີ້ ເວົ້າຊື່ໆຊະ. ບັດນີ້ເພິ່ນວ່າຄົບຮອບຄວາມສຳພັນລາວຍີ່ປຸ່ນ 70 ປີ ເພິ່ນວ່າ. ບັດນີ້ເພິ່ນປົດປ່ອຍແຕ່ 1975 ຫາດຽວນີ້ກໍໄດ້ແຕ່ 50 ປີ. 20 ປີນັ້ນໄປໃສ? 20 ປີນັ້ນໄປຢືມເອົາເຄຣດິດ ໄປຢືມເອົາຄວາມເຊື່ອຖືຂອງລັດຖະບານພະຍາຈັກລາວເກົ່າລະ ມູນມັງລະວ່າ. ນີ້ລະຄວາມເຊື່ອຖື ຄວາມເຄຣດິດຂອງພະຍາຈັກລາວເກົ່າເດ້. ເພາະວ່າເວົ້າອັນນີ້ມາເພື່ອຢາກໃຫ້ພວກລູກຫຼານເກີດໃໝ່ໃຫຍ່ລຸນຫຼັງຈາກ 75 ນີ້ບໍ່ເຂົ້າໃຈ ແລ້ວກໍຢາກໃຫ້ທຸກຄົນນີ້ທີ່ບໍ່ຮູ້ກໍໃຫ້ມາຮູ້ຊະ ໃຫ້ມາຮູ້ ໃຫ້ມັນຮູ້ແຈ້ງນຳກັນ. ມັນມີມາດົນແລ້ວ ແຕ່ກ່ອນ ກ່ອນ 75 ພຸ້ນ ພະລາຊະຈັກ ເຈົ້າຊີວິດລາວນີ້ນະ ກໍມາຢ້ຽມຢາມເຈົ້າຊີວິດຍີ່ປຸ່ນຄືກັນ. ຜ່ານມາ ມັນມີຄວາມສຳພັນມາແຕ່ດົນນານແລ້ວ ລະຫວ່າງເຈົ້າຊີວິດພະລາຊະຈັກລາວກັບເຈົ້າຊີວິດຍີ່ປຸ່ນ ເຫັນບໍ່? ລະດຽວນີ້ເຈົ້າຊີວິດ ຄອບຄົວເຈົ້າຊີວິດລາວໄປໃສ? ເປັນຫຍັງບໍ່ມີ ເຫັນບໍ່? ເປັນຫຍັງບໍ່ມີ ໄປໃສ ເຫັນບໍ່? ຂ້າພະເຈົ້າວ່າ ເຈົ້າຍິງໄອໂກະມານີ້ກໍຊິຖາມຄືກັນລະ ແຕ່ວ່າກໍບໍ່ຮູ້ຈັກວ່າ ສປປ ລາວ ຕອບແນວໃດ. ຖາມແນ່ນອນ ຖາມແນ່ນອນ. ຢາກວ່າຈັ່ງຊັ້ນ ເພາະວ່າຄວາມເປັນມານີ້ ກ່ອນເຈົ້າຍິງໄອໂກະຊິມາຢ້ຽມ ສປປ ລາວນີ້ ເຈົ້າຍິງກໍຕ້ອງຮູ້ປະຫວັດຄວາມເປັນມາຂອງລາວຄືກັນ ວ່າແນວໃດ ວ່າແນວນັ້ນເນາະ. ບັດນີ້ເຮົາກໍເຫັນ ບັດນີ້ຄັນຈະເວົ້າງ່າຍໆລະ ເວລານັ້ນນະ ຂ້າພະເຈົ້າກໍເປັນນັກຮຽນນັກສຶກສາແລ້ວ ກ່ອນ 1975 ເຂົ້າໃຈເບິດ ເຫັນໂຄງການຍີ່ປຸ່ນມາແລ້ວ ໂຄງການຊ່ວຍເຫຼືອຍີ່ປຸ່ນນີ້ ດ້ານການສຶກສານີ້ ກິລາເຍົາວະຊົນນີ້ ເລື່ອງການກະເສດນີ້ ສູນການພັດທະນານີ້ ເລື່ອງການສຶກສາຕ່າງໆນີ້ ຂ້າພະເຈົ້າເຫັນແລ້ວ ມາລະ ມີວໍລັນເທຍ ອາສາສະໝັກມາແລ້ວ ພັດທະນາລຸ່ມນ້ຳຂອງນີ້ແມ່ນເບິດລະ ຍີ່ປຸ່ນຊ່ອຍເບິດ. ບໍ່ອື່ນບໍ່ໄກນະ ຂ້າພະເຈົ້າຊິເວົ້າແຈ້ງນະ ໝູ່ຂ້າພະເຈົ້າ ລາວຍັງຢູ່ສະຫຼົມຫັ້ນນະ ລະເຂົາເຈົ້າເອົາເຮືອນຢູ່ສະຫຼົມເຂົາເຈົ້ານະ ໃຫ້ເຂົາເຈົ້າມາເຊົ່າ ວໍລັນເທຍຂອງພວກຍີ່ປຸ່ນ ຢູ່ສະຫຼົມຫັ້ນ. ໝູ່ຂ້າພະເຈົ້າ ດຽວນີ້ລາວກໍຍັງມີຊີວິດຢູ່ ລາວເຂົ້າໃຈດີເບິດ. ມື້ແລງມາເລີກໂຮງຮຽນນີ້ ຂ້າພະເຈົ້າຍັງໄປເບິ່ງຢູ່ ເຂົາເຈົ້າສອນຕີກາຣາເຕ້ ຄືຍີ່ປຸ່ນມາສອນ ຢູ່ສະຫຼົມຫັ້ນລະ. ເວົ້າຊື່ນີ້ ຂ້າພະເຈົ້າຈື່ໄດ້ເບິດ. ອັນນັ້ນແຫຼະ ມັນມີມາແຕ່ດົນແລ້ວ ພື້ນຖານອັນເກົ່ານີ້ມັນມີມາແຕ່ດົນແລ້ວ. ເຂື່ອນນ້ຳງື່ມໜຶ່ງ ຄືດຽວນີ້ກັນໄດ້ໃຊ້ໄດ້ຜົນປະໂຫຍດນີ້ ກໍແມ່ນຂອງມິດຕະພາບລາວຍີ່ປຸ່ນແຕ່ເກົ່າໆພຸ້ນ ເຫັນບໍ່? ແລ້ວກໍໄດ້ສ້າງຄວາມອຸດົມສົມບູນ ໄຟຟ້າບໍ ການກະເສດບໍ ຕ່າງໆ ມັນມີມາແລ້ວ. ແລ້ວກໍລັດຖະບານລາວນີ້ບໍ່ເຄີຍຕິດໜີ້ ບໍ່ເຄີຍຕິດໜີ້ຕ່າງປະເທດ ລັດຖະບານພະລາຊະອານາຈັກລາວ. ອັນນີ້ກໍແມ່ນເລື່ອງການເມືອງຄືກັນ ພໍ່ແມ່ພີ່ນ້ອງ. ດຽວນີ້ປຽບທຽບໃສ່ກັບເບິ່ງແດ່ນີ້ ເພິ່ນພັດທະນາມານີ້ ສປປ ລາວ ມາ 50 ປີນີ້ ເຫັນບໍ່? ແຕ່ມັນເລື່ອງແທັກຕິກ ເລື່ອງແນວຄິດ ເລື່ອງການເມືອງເຈົ້າຄືກັນ ເຈົ້າຊິໄປແບບໃດ ຢາກວ່າຈັ່ງຊັ້ນແຫຼະ ໃຫ້ພໍ່ແມ່ພີ່ນ້ອງລາວເຂົ້າໃຈ. ບັດນີ້ເປັນຫຍັງ ຫຼັງຈາກອ້າຍນ້ອງເຂົ້າມາແລ້ວ ຫຼັງຈາກອັນວ່າຍຶດອຳນາດແລ້ວ ເປັນຫຍັງເພິ່ນຈັ່ງເອົາພວກທະຫານຂ້າລາຊະການ ພວກທີ່ມີຄຸມເກົ່ານີ້ ຮອດເຈົ້າຊີວິດ ໄປສູນເສຍ ໄປຕາຍຢູ່ສຳມະນາ ອັນແຂວງຫົວພັນຊຳເໜືອເບິດ ເປັນຫຍັງ? ກໍຍ້ອນການເມືອງຂອງ ສປປ ລາວ ນີ້ນະ ໄປເອົາລັດທິສັງຄົມນິຍົມຄອມມູນິດ ເອົາລັດທິມາກເລນິດມາໃຊ້ ລັດທິມາກເລນິດທີ່ໃຊ້ນີ້ນະ ຂ້າພະເຈົ້າຮຽນຢູ່ຫວຽດນາມ xóa bỏ, xóa bỏ ແປວ່າລົບລ້າງ xây cấp tư bản, xây cấp tư sản, ແປວ່າລົບລ້າງເບິດ ນາຍທຶນບໍ ສັກດິນາບໍ ອັນນ່າ ສະຖາບັນກະສັດເຈົ້າຊີວິດນີ້ ລົບລ້າງເບິດ ກະເພິ່ນຍົກເອົາອັນທິດສະດີອັນນີ້ແຫຼະເປັນພື້ນຖານ ເຈົ້າຊີວິດຈຶ່ງໄດ້ໄປເສຍຊີວິດຢູ່ແຂວງຫົວພັນ. ນີ້ລະພໍ່ແມ່ພີ່ນ້ອງລາວ ນີ້ລະການເມືອງນັ້ນນີ້ເດ້ ໃຫ້ເຂົ້າໃຈ. ບັດນີ້ເຫັນບໍ່ ສະຫະປະນິຍົມຊົມຊອບ ປະເທດອື່ນ ຍີ່ປຸ່ນພຸ້ນ ໄປເຊີນເຈົ້າຊີວິດຂອງອັນຍີ່ປຸ່ນຫັ້ນມາ. ອັນນີ້ມັນສະແດງວ່າແນວໃດ? ໃຫ້ຄິດນຳກັນ. ນີ້ລະ ອັນນີ້ກໍການເມືອງຄືກັນເດ້ ພໍ່ແມ່ພີ່ນ້ອງ ຕ້ອງເຂົ້າໃຈ ຕ້ອງແກ້ແຍກການເມືອງຄືກັນ ຜົນປະໂຫຍດ ຜົນໄດ້ຜົນເສຍແນວໃດ ຢາກວ່າຈັ່ງຊັ້ນ. ບັດນີ້ເດ້ ບໍ່ວ່າແຕ່ອັນປະເທດຍີ່ປຸ່ນ ປະເທດໃກ້ໆ ກໍເກົາຫຼີໃຕ້ຄືກັນ. ເກົາຫຼີໃຕ້ ຍີ່ປຸ່ນນີ້ເປັນພັນທະມິດຂອງພວກຄ້າຍເສລີປະຊາທິປະໄຕ ເສລີປະຊາທິປະໄຕເດ້ ເຂົາເຈົ້າຊ່ອຍດ້ານພື້ນຖານຄວາມອັນເປັນທີ່ມະນຸດ ສິດທິມະນຸດນີ້ມັນຊ່ວຍເຫຼືອກັນ. ຢູ່ໃນອັນສັງຄົມອັນນິຍົມນີ້ບໍ່ມີແລ້ວ ເລື່ອງພື້ນຖານສິດທິມະນຸດບໍ່ມີ zero ເວົ້າຊື່ໆ ພໍ່ແມ່ພີ່ນ້ອງລາວ. ອັນນີ້ກໍແມ່ນເລື່ອງ ອັນນີ້ແມ່ນເລື່ອງການເມືອງຄືກັນ. ອັນນີ້ລະເຮົາມາເວົ້າຜົນປະໂຫຍດແນວໃດ ຢາກວ່າຈັ່ງຊັ້ນ. ບັດນີ້ເປັນຫຍັງ ອັນ ສປປ ລາວ ຈັ່ງເຊີນອັນເຈົ້າຍິງອາຍາໂກະມາ? ອັນນີ້ກໍແມ່ນຜົນປະໂຫຍດ ເພື່ອຫຍັງ ຢາກໄດ້ຜົນປະໂຫຍດການຊ່ວຍເຫຼືອ. ເຫັນວ່າເພິ່ນເອົາເຈົ້າຍິງອາຍາໂກະມາຢ້ຽມຢາມວັດຕ່າງໆ ຢາກໄດ້ການຊ່ວຍເຫຼືອຄືກັນ. ອັນນີ້ກໍແມ່ນເລື່ອງການເມືອງຄືກັນ ພໍ່ແມ່ພີ່ນ້ອງ ໃຫ້ເຂົ້າໃຈ. ບັດນີ້ຂ້າພະເຈົ້າຢາກອັນນ່າ ເວົ້າຈັ່ງຊີ້ຊະວ່າ ອັນນ່າ ທີ່ ສປປ ລາວນີ້ເຮັດມານີ້ ໃນໄລຍະ 50 ປີນີ້ ຜົນໄດ້ຜົນເສຍແນວໃດ? ຢາກວ່າຈັ່ງຊັ້ນ ໃນການພົວພັນລະຫວ່າງຝ່າຍຄ້າຍເສລີປະຊາທິປະໄຕ ກັບຝ່າຍປະເທດສັງຄົມນິຍົມຄອມມູນິດຫັ້ນ ມັນໄດ້ຜົນເສຍແນວໃດ? ດຽວນີ້ກໍມີແຕ່ຫວຽດນາມຫັ້ນ ກັບ ສປ ຈີນຫັ້ນ ຢູ່ໃກ້ໆກັນ ພວກນີ້ໄດ້ຜົນປະໂຫຍດເບິດ. ຕັດໄມ້ຂາຍໄມ້ ເອົາໄປໃສ? ເອົາໄປຂາຍເຂົ້າຫວຽດນາມກັບຈີນພຸ້ນ. ບໍ່ແຮ່ຕ່າງໆ ເອົາໄປຂາຍໃສ? ກໍໄປຂາຍໃຫ້ຈີນຫວຽດນາມພຸ້ນ. ແລ້ວເອົາມາຂາຍບໍ່ໃຫ້ຍີ່ປຸ່ນກັບອັນນັ້ນ ເກົາຫຼີໃຕ້ ມີບໍ່? ຢູ່ຫັ້ນເຂົາເຈົ້າໄດ້ຫຍັງ? ກໍໃຫ້ພໍ່ແມ່ພີ່ນ້ອງລາວຄິດຄືກັນເດ້ ອັນນີ້ເດ້. ເຮົາເອົາເລື່ອງຈິງກັນມາເວົ້າ. ຢາກໃຫ້ພໍ່ແມ່ພີ່ນ້ອງລາວເຂົ້າໃຈ ບໍ່ແມ່ນຊິວ່າໃສ່ຮ້າຍປ້າຍສີ. ຄັນວ່າຝ່າຍຂ້າງໂລກອັນເສລີປະຊາທິປະໄຕ ແລ້ວແປວ່າບໍ່ດີເບິດຈັກອັນ ມັນບໍ່ແມ່ນເດ້ ພໍ່ແມ່ພີ່ນ້ອງ. ຂ້າພະເຈົ້າກໍວ່າໃນໄລຍະ 50 ປີ ພໍ່ແມ່ພີ່ນ້ອງລາວກໍຊິເຂົ້າໃຈເບິດແລ້ວ. ນີ້ແຫຼະ ຢາກໃຫ້ວ່າແນວນັ້ນ ມັນກໍແມ່ນເລື່ອງການເມືອງເບິດ. ຢູ່ວ່າ ປານນັ້ນຊິວ່າ ຫຼາຍຄົນວ່າ ໂອ້ຍ ສຸມາເວົ້າເລື່ອງການເມືອງ. ຄັນຜູ້ນັ້ນເວົ້າແປວ່າເຈົ້າບໍ່ທັນສະພາບການແລ້ວ. ດຽວນີ້ເຂົາສົນໃຈທຸກສິ່ງທຸກຢ່າງ. ການເມືອງຫັ້ນລະ ມັນ cover economic ທຸກສິ່ງທຸກຢ່າງ. ຂ້າພະເຈົ້າກໍເຄີຍເວົ້າ ການເມືອງດີ ເສດຖະກິດມັນກໍດີ ອະນາຄົດມັນກໍດີ ເຫັນບໍ່? ການເມືອງບໍ່ດີ ເສດຖະກິດບໍ່ດີ ອະນາຄົດມັນກໍບໍ່ດີ ເຫັນບໍ່? ກໍເບິ່ງແດ່ ສະພາບຕົວຈິງ ອະນາຄົດຂອງ ສປປ ລາວ ເປັນແນວໃດ ຂອງລາວແນວໃດ? ມັນຕ້ອງເວົ້າເດ້ ພໍ່ແມ່ພີ່ນ້ອງ ເພາະວ່າດຽວນີ້ເຮົາບໍ່ແມ່ນຢູ່ແບບເກົ່າລະ. ໂລກມັນຈະເລີນ ໂລກມັນກ້າວໜ້າ ມັນພັດທະນາໄປເລື້ອຍໆໂລດ. ເຈົ້າຊິມາເວົ້າແຕ່ອັນເລື່ອງອັນທິດສະດີ 50 ປີ ຢູ່ພູຢູ່ຖ້ຳ ເອົາມາໃຊ້ ມັນບໍ່ໄດ້ ມັນບໍ່ເວີກ. ເວົ້າຄວາມຈິງຊະ ອັນໃດມັນຊິໄປ ເຂົາຕ້ອງເຮັດເບິດ ເຂົາໃຊ້ເບິດ ເທັກໂນໂລຊີ ວິທະຍາສາດ ຢູ່ໃນສະພາເພິ່ນກໍໄດ້ ເພິ່ນກໍເວົ້າຄືກັນ ຢາກໄດ້ເທັກໂນໂລຊີອັນດີໆ ອັນກ້າວໜ້າ ເອົາໂປຣເຟສຊັນນໍລມາເຮັດ ເຫັນບໍ່ ເພິ່ນກໍເວົ້າຄືກັນ. ອັນນີ້ແມ່ນຄວາມເວົ້າ ອັນນີ້ແມ່ນຄວາມເວົ້າຢູ່ຂ້າງພວກໂລກເສລີປະຊາທິປະໄຕເດ້. ເຂົາເອົາຈັ່ງຊັ້ນມາສ້າງສາປະເທດຊາດບ້ານເມືອງ ເຂົາຈຶ່ງຈະເລີນເດ້. ບໍ່ແມ່ນເວົ້າຫຍັງ ຂ້ອຍເວົ້າໜ້ອຍໜຶ່ງຜິດທາງແນວທາງເພິ່ນ ເບິ່ງໄປແນວຜິດໂລດ ເອົາມາອົບຮົມສຶກສາໂລດ. ອັນນັ້ນມັນລ້າສະໄໝລະ ພໍ່ແມ່ພີ່ນ້ອງ. ຄົນລາວເຮົາມັນກໍເວົ້າກັນງ່າຍຢູ່ ໃນສັງຄົມມັນກໍເວົ້າກັນງ່າຍຢູ່. ເພິ່ນກໍເວົ້າຢູ່ໃນອັນ ເຫັນບໍ່ ສະພາລົມກັນບາງຢ່າງນີ້ ເວົ້າກັນບາງຢ່າງນີ້ ຄັນແມ່ນເຮົາຄຸ້ມຄອງຄົນ ປະຊາຊົນນຳກັນມັນງ່າຍ ເພິ່ນວ່າ ເຮັດຜິດນີ້ເຮົາກໍເວົ້າກັນງ່າຍ ແຕ່ວ່າຄົນພັກລັດນີ້ນະ ສະມາຊິກພັກລັດ ເຮັດຜິດຍາກນີ້ ແມ່ນຊິເອົາຜູ້ໃດມາເວົ້າ ເອົາຜູ້ໃດມາອົບຮົມສຶກສາ ມັນເຮັດບໍ່ໄດ້ ເພາະຫຍັງ ມັນອຳນາດ ເຫັນບໍ່? ນີ້ລະ ການເມືອງຄືກັນລະ ເຮົາຕ້ອງເວົ້າແຈ້ງກັນ ມາຮອດຍຸກນີ້ແລ້ວ ເຮົາຕ້ອງເວົ້າຈັ່ງຊັ້ນ ມາເວົ້າກັນ ຊັ້ນມັນບໍ່ທັນສະພາບການເບິດ. ຂ້າພະເຈົ້ານີ້ສັນລະເສີນນ້ຳໃຈ ສສຊ ສສ ກ້າເວົ້າກ້າວ່າ ຫຼຽວຄືນຫຼັງນີ້ບໍ່ກ້າເວົ້າເດ້ ຫາກໍມານີ້ໄດ້ 4-5 ປີມາຫຼັງນີ້ ກ້າເວົ້າກ້າວ່າ ອັນນີ້ແຫຼະ ຂ້າພະເຈົ້ານີ້ ໂອ້ ໄດ້ໃຈ ຕ້ອງເວົ້າຈັ່ງຊັ້ນ. ຄັນເຮົາບໍ່ເວົ້າຄວາມຈິງນີ້ນະ ເຮົາແກ້ບໍ່ຖືກຈຸດຈັກເທື່ອ. ທ່ານອະດີດນາຍົກພັນຄຳ ເພິ່ນກໍເວົ້າຄືກັນ ເຮົາຕ້ອງເວົ້າຄວາມຈິງ ເອົາຄວາມຈິງມາເວົ້າ ແລ້ວກໍເຊື່ອຖືຄວາມຈິງຢູ່ຫັ້ນ. ພໍ່ແມ່ພີ່ນ້ອງລາວມັນເປັນຈັ່ງຊັ້ນເດ້. ອັນນີ້ລະເລື່ອງຊະຕາກຳບ້ານເມືອງຂອງລາວເຮົາ ມັນເປັນຈັ່ງຊັ້ນລະ. ຂ້າພະເຈົ້າຫວັງວ່າພໍ່ແມ່ພີ່ນ້ອງລາວນີ້ຊິເຂົ້າໃຈເບິດລະ. ຜ່ານມາ 50 ປີ ໄດ້ຊິມລົດຊາດເບິດລະ. ເຮົາບໍ່ຕ້ອງຕົວະກັນດອກເນາະ. ຂ້າພະເຈົ້າຂໍໂຈະນີ້ກ່ອນ ໃຫ້ຜູ້ອື່ນເວົ້າກ່ອນ. ເອົາ ອັນຈັນທີຕໍ່. ເອົາ ຂອບໃຈທ່ານໄມໂກ ແລະ ທ່ານວັນລັງ ເວົ້າມາເລື່ອງການຢ້ຽມຢາມຂອງເຈົ້າຍິງອີໂກະ ທີ່ມາຢ້ຽມຢາມ ສປປ ລາວນີ້ ແປວ່າການຜູກສາຍສຳພັນ ເພິ່ນກໍເວົ້າມາ ຄືທ່ານເວົ້າມາວ່າ 70 ປີ ມາເອົາຄວາມຈິງມາເວົ້າໃຫ້ໝູ່ຟັງໄດ້ເປັນຫຍັງ? ອັນເຈົ້າຍິງອີໂກະຫັ້ນ ເພິ່ນຮູ້ໝົດແລ້ວ ປະຫວັດສາດຂອງລາວເປັນແນວໃດ. ບໍ່ຕ້ອງຕົວະດອກ ໂລກປັດຈຸບັນນີ້ບໍ່ຕ້ອງຕົວະກັນດອກ. ສະຫາຍທຸກໆທ່ານທີ່ວ່າຕິດຕາມຮັບນຳອັນເຈົ້າຍິງອີໂກະຫັ້ນ ແຕ່ວ່າເຂົາເຈົ້າຢາກຮູ້ຄວາມຈິງວ່າ ລາວນີ້ຊິມີຄວາມຊື່ສັດແນວໃດ ຄວາມເວົ້າຄວາມຈິງອອກມາແນວໃດ. ການຢ້ຽມຢາມຂອງເພິ່ນຫັ້ນ ເພິ່ນກໍຢາກຮູ້ວ່າລາວເຮັດແນວໃດ ເຫດຜົນມັນເປັນແນວໃດໄປ ແລ້ວກໍເພິ່ນຢ້ຽມຢາມສາລາພັນຫົກ ທ່ານຫຼວງບໍ ອະນຸສາວະລີ ແລ້ວກໍພະລາຊະວັງຫຼວງພະບາງຫັ້ນ ເພິ່ນກໍປ່ຽນແປງໄປແນວອື່ນ ແທນທີ່ວ່າຈະເວົ້າຄວາມຈິງໃຫ້ເພິ່ນຟັງ. ພວກທ່ານບໍ່ໜ້າອາຍເວົ້າບໍວ່າ ອັນເປັນມໍລະດົກຂອງໂລກ ຂອງນັ້ນ ຂອງທາງຢູ່ອັນນັ້ນ ຫຼວງພະບາງ ເພິ່ນໄປຢ້ຽມຢາມ ມັນກໍວ່າອະດີດເຈົ້າຊີວິດລາວຢູ່ນີ້ແຕ່ກ່ອນ ເອົາຄວາມຈິງເວົ້າໃຫ້ເພິ່ນຟັງ ມັນຊິເປັນຫຍັງ? ຢ້ານຄົນຮູ້ວ່າພວກທ່ານເອົາເຈົ້າລາວຫັ້ນໄປຂ້າຖິ້ມ ແລ້ວມາຖືເຈົ້າຍີ່ປຸ່ນນັ້ນ. ອັນນີ້ເພິ່ນກໍເຂົ້າໃຈໝົດທຸກສິ່ງທຸກຢ່າງແລ້ວ. ພວກທ່ານບໍ່ຕ້ອງອຳອຶ້ງແມ່ນຫຍັງ ຄວາມຈິງອອກມາແລ້ວ ມັນກໍເປັນຄວາມຈິງ. ແຕ່ວ່າຍີ່ປຸ່ນກັບລາວນີ້ ມີສາຍສຳພັນກັນມາ 70 ປີກໍຖືກຕ້ອງ, ແຕ່ພວກທ່ານເອົາວ່າ ສາຍສຳພັນກັບພວກ ອັນ ການປົກຄອງຂອງພວກທ່ານນັ້ນ ມັນບໍ່ຖືກ. ໜ້າອາຍຄວາມເວົ້າຄວາມວ່າຂອງທ່ານແດ່. ແລ້ວກໍພວກທ່ານຢູ່ໃນຖ້ຳໃນຮູ ບໍ່ຮູ້ຈັກບໍ່ 20 ປີກ່ອນ ມາຮອດ 1975 ແມ່ນພະລາຊະຈັກລາວເປັນຜູ້ເອົາເອກະລາດມາສູ່ອັນປະເທດລາວ. ພວກທ່ານຊິວ່າພວກທ່ານໄດ້ເອກະລາດມາ 70 ປີ ພວກທ່ານມັນຫູໜວກຕາບອດ ບໍ່ເຫັນຮຸ່ງເຫັນແຈ້ງຫຍັງນຳນັ້ນ. ໂລກເຂົາມີປະຫວັດສາດ ແລະ ມີເອກະສານຕ່າງໆ ທຸກສິ່ງທຸກຢ່າງເຂົາບັນຈຸໄວ້ໝົດແລ້ວ ຢູ່ສະຫະປະຊາຊາດ ຢູ່ໃສ. ທຸງລາວນີ້ ທຸງກາຊ້າງສາມຫົວນີ້ ຂຶ້ນຮອດດວງດາວເດືອນ. ພວກທ່ານກໍຄົງຊິຮູ້ ຫຼືວ່າພວກທ່ານບໍ່ເຫັນບໍ່ຫຍັງ ຢູ່ໃນຖ້ຳໃນຮູພຸ້ນ ບໍ່ຮູ້ບໍ? ພວກທ່ານກໍຄວນພິຈາລະນາເບິ່ງ. ພວກທ່ານມີອຳນາດແລ້ວ ພວກທ່ານຢາກເຮັດຫຍັງ ພວກທ່ານຢາກເຮັດຫຍັງ ພວກທ່ານເອົາຕາມໃຈພວກທ່ານ ມັນຖືກຕ້ອງແລ້ວບໍ? ຢາກໃຫ້ອະທິບາຍໃຫ້ປະຊາຊົນນັ້ນຮັບຮູ້ວ່າການປະຕິບັດຕ່າງໆ ມັນອຳນາດການຜູກຂາດແນວນີ້ ມັນຖືກຕ້ອງແລ້ວບໍ? ປະເທດຊາດເປັນໜີ້ເປັນສິນມາ ແລ້ວກໍຄັນເວົ້າຍີ່ປຸ່ນ ເຂົາເຈົ້າມີການຊ່ວຍເຫຼືອລາວຫັ້ນ ກ່ອນ 75 ຫັ້ນ ຕົວຢ່າງເນາະ ຄືອັນທ່ານວັນລັງ ທ່ານໄມໂກກໍເວົ້າແລ້ວ ເຂື່ອນນ້ຳງື່ມຫັ້ນນະ 68 67 68 ເຂົາເຈົ້າເລີ່ມສ້າງ ແມ່ນພວກຍີ່ປຸ່ນນີ້ເປັນນາຍທຶນ ເປັນອັນວ່ານັກວິຊາການ ແລ້ວກໍພວກເກົາຫຼີໃຕ້ ພວກໄທ ໄປຕັດໄມ້ໃນເຂື່ອນໃນນັ້ນ. ຂ້າພະເຈົ້າກໍເຄີຍໄດ້ເຮັດວຽກຢູ່ໃນເຂດນັ້ນ ແລ້ວກໍສົ່ງພວກພະນັກງານພວກນັ້ນໄປລົງເຮັດຢູ່ໃນເຂດນັ້ນ ເພາະວ່າປັດຈຸບັນນັ້ນ ແຕ່ກ່ອນນັ້ນ ຂ້າພະເຈົ້າຢູ່ເໜືອເຂື່ອນໄປພຸ້ນ 2-3 ຊົ່ວໂມງ ຂີ່ເຮືອຂຶ້ນໄປ ບໍ່ແມ່ນອັນທຳມະດາ ຂ້າພະເຈົ້າຮູ້ໝົດຢູ່ໃນເຂດນັ້ນນະ. ແຕ່ວ່າພວກທ່ານຊິມາຕົວະວ່າ ໂອ້ຍ ຍີ່ປຸ່ນມາຕົວະມາຕ້ອມກັນ ຕັດໄມ້ແມ່ນຫຍັງໄປຂາຍ ເຂົາເຈົ້າມາຊ່ວຍລ້າໆ ເຂົາເຈົ້າບໍ່ໄດ້ເອົາຫຍັງໄປ ຄືພວກທ່ານເຮັດຢູ່ທຸກມື້ທຸກວັນນີ້ 50 ປີຜ່ານມາແລ້ວ ກົກໄມ້ ກົກໄມ້ຕ່າງໆ ບໍ່ແຮ່ ບໍ່ທາດຕ່າງໆ ເຂື່ອນນ້ຳຕ່າງໆ ຫັ້ນ ສ້າງຂຶ້ນມາຫຼາຍແລ້ວ ເປັນໜີ້ເປັນສິນ ປະເທດລາວຫັ້ນເປັນໜີ້ຖ້ວມຫົວແລ້ວ. ແຕ່ສະໄໝພະລາຊະອານາຈັກລາວ ລາວຫັ້ນບໍ່ໄດ້ເປັນໜີ້ຕ່າງປະເທດ ເພາະວ່າມີແຕ່ເຮັດແຕ່ສ້າງ. ຖ້າວ່າປະເທດອື່ນເຂົາຈະມາຊ່ວຍ ເຂົາເຈົ້າກໍຊ່ວຍເຮັດແທ້ທຳຈິງ ບໍ່ແມ່ນວ່າຊິຄືພວກທ່ານເຮັດປັດຈຸບັນນີ້ ພາກັນຍາດແຍ່ງກິນບ້ານກິນເມືອງໝົດ. ສຸຫາວ່ານັ້ນນະ ພວກຂາຍຊາດພວກນັ້ນ ພວກລາວຢູ່ອັນຕ່າງປະເທດນີ້ ເອົາຂາຍແຜ່ນດິນ ຂາຍແຜ່ນນັ້ນໄປ. ພວກທ່ານເຂົ້າໃຈຜິດແລ້ວ. ພວກທ່ານແມ່ນຢູ່ໃນຮູໃນຖ້ຳພຸ້ນ ພວກທ່ານບໍ່ຮູ້ແຈ້ງເຫັນຈິງວ່າແມ່ນໃຜຂາຍຊາດຂາຍແຜ່ນດິນ. ອັນພວກເຮົາບໍ່ໄດ້ເຮັດຫຍັງນະ ແປວ່າພວກເຮົານີ້ກະຮູ້ພໍສົມຄວນຫັ້ນແຫຼະ ກ່ອນຈະໂຕນ ກ່ອນຈະໜີຈາກປະເທດຊາດບ້ານເມືອງມານີ້ ມັນກະຢາກໃຫ້ເວົ້າໃຫ້ລູກໃຫ້ຫຼານທີ່ເກີດໃໝ່ໃຫຍ່ລຸນນັ້ນ ໄດ້ຮູ້ໄດ້ເຫັນວ່າພວກເຮົາຢູ່ໃນສະພາບການນັ້ນ ການຕົວະຕົ້ມຕ່າງໆຂອງ ສປປ ລາວ ກັບພະລາຊະອານາຈັກລາວຫັ້ນ ມັນແຕກຕ່າງກັນ. ຄືກັນຕົວຢ່າງເນາະ ກ່ອນເພິ່ນຈະໄດ້ອຳນາດມາ ເພິ່ນກໍຕົວະຕົ້ມມາ ການເຊັນສັນຍາ ອະນຸສັນຍາຫັ້ນ ກໍຕົວະມາໝົດທຸກອັນ. ພວກພໍ່ແມ່ພີ່ນ້ອງລູກຫຼານເກີດໃໝ່ໃຫຍ່ລຸນ ໃຫ້ເບິ່ງວ່າ ຖາມຜູ້ໃຫຍ່ທີ່ວ່າຜູ້ເກີດກ່ອນເພິ່ນຢູ່ໃນສະພາບການນັ້ນ ເພິ່ນອາດຈະອະທິບາຍໃຫ້ພວກທ່ານຮູ້ ແລະ ໃຫ້ພວກທ່ານສຶກສາ ແລະ ເບິ່ງວ່າປະເທດຊາດບ້ານເມືອງຂອງເຮົາຈະຢູ່ລອດໄປແນວໃດໄດ້. ພວກທ່ານກໍຕ້ອງພິຈາລະນາ ບໍ່ແມ່ນວ່າຊິໃຫ້ແຕ່ ສປປ ລາວ ຫຼືວ່າພວກກຳອຳນາດຢູ່ປັດຈຸບັນນີ້ ໃຫ້ທຳປະເທດຊາດບ້ານເມືອງໃຫ້ຈະເລີນ ມັນເປັນໄປບໍ່ໄດ້. ມັນຕ້ອງລາວໝົດທຸກໆຄົນທີ່ວ່າໃຜເປັນລາວຫັ້ນ ຕ້ອງຮັກປະເທດຊາດບ້ານເມືອງ ປຸ້ມລຸມ ແລ້ວກໍຈັບມືຖືແຂນກັນ ສ້າງສາພັດທະນາປະເທດຊາດ ຮັກສາຜືນແຜ່ນດິນທີ່ບັນພະບຸລຸດເພິ່ນສະສົມໄວ້ໃຫ້ພວກເຮົາແຕ່ດົນນານມາແລ້ວ ກໍຂໍໃຫ້ຮ່ວມແຮງຮ່ວມໃຈກັນ. ຂໍຂອບໃຈ. ເຈົ້າ. ຄັນເວົ້າແລ້ວເນາະ ຈະຂໍຢ້ຳຄືນອີກ ໃນວາລະການຢ້ຽມຢາມໃນສາມມື້ນີ້ ເຈົ້າຍິງໄອໂກະນີ້ນະ ເພິ່ນໄດ້ເຂົ້າພົບກັບຜູ້ນຳປະເທດຢູ່ເດ້ ປະທານປະເທດເດ້ ເຫັນຕົວໃຫຍ່ນັ້ນນະ ວິດີໂອຢູທູບພຸ້ນນະ ປະທານປະເທດນັ້ນແປວ່າ ຈັກເພິ່ນເຮັດຈັ່ງໃດ ຈັບມືຈົນບໍ່ຢາກວາງມື ສະແດງເຖິງຄວາມປື້ມປີຕິຍິນດີ ຄວາມຈອມປອມຂອງເພິ່ນຫັ້ນນະ ຄວາມຜູກພັນແໜ້ນແຟ້ນ. ເພິ່ນອ້າງກໍອັນນັ້ນລະ ແຕ່ວ່າເພິ່ນຊິເຂົ້າໃຈບໍ່ ເຂົາເຈົ້າອັນເປັນຍີ່ປຸ່ນນັ້ນ ເຂົາເຈົ້າອັນຄວາມຮູ້ ຄວາມສາມາດການເມືອງຂອງເຂົາເຈົ້ານັ້ນສູງສ່ຳໃດນະ. ເພິ່ນເອງອັນນັ້ນໄດ້ໄປຢ້ຽມຢາມທາດຫຼວງບໍ ໄປຢ້ຽມຢາມອັນນັ້ນນະ ລາຊະວັງອັນຢູ່ຫຼວງພະບາງຫັ້ນນະ ເຫັນຕົວເຫັນໃນຢູທູບພຸ້ນ ເບິ່ງແມ້ ເບິ່ງຄັກໆ ຂ້າພະເຈົ້າເບິ່ງ ຂ້າພະເຈົ້າຕີລາຄາໄດ້ເດ້ ເຈົ້າຍິງໄອໂກະຍ່າງຂຶ້ນຂັ້ນໄດພະລາຊະວັງໃດ ອັນນັ້ນນັ້ນເປັນສັນຍານເຕືອນໃຈອັນໜຶ່ງ ມາຍັງຜູ້ນຳຄະນະກຳມະການ ຄະນະກຳນຳຂອງລາວຫັ້ນ ໃຫ້ຮູ້ຈັກວ່າ ດຽວນີ້ຫັ້ນບາບກຳມັນນຳເຂົ້າໃກ້ເຂົາແລ້ວ ເຄາະປະຕູບ້ານເຂົາແລ້ວເດີ ມັນສັ່ງຫອນໃຈແລ້ວ ຂ້າພະເຈົ້າເບິ່ງກໍໄປ ເພິ່ນແປກັນຫັ້ນ ອັນເພິ່ນມີຄະນະຂອງຄົນຕາງໜ້າຂອງລັດຖະບານໄດ້ໄປແນະນຳ ອັນທີມຕິດຕາມມັນ ວັນນີ້ເປັນອັນ ແມ່ນຫຍັງເກາະ ອັນມູນມໍລະດົກຊາດ ຫໍພິພິທະພັນ ຫໍພິພິທະພັນຂອງລາວ ເພິ່ນວ່າ ແລ້ວການນຳຂອງລາວຫັ້ນ ຮູ້ບໍ່ວ່າການຢ້ຽມຢາມສະຖານທີ່ດັ່ງກ່າວນີ້ ທັງປະຫວັດສາດຂອງ ມີຄວາມສຳຄັນທັງປະຫວັດສາດຂອງລາວ ທັງກະສັດເດ້ ຂອງລາວນີ້ ມີຄວາມໝາຍທາງການເມືອງອັນສູງ ແລະກໍເລິກເຊິ່ງທີ່ສຸດເດ້. ນັ້ນນະ ຂ້າພະເຈົ້າຄິດວ່າແມ່ນຄຳຖາມໂດຍກົງເດ້ ຕໍ່ຄະນະການນຳຂອງຄະນະອັນບໍລິຫານຢູ່ໃນລາວ ຂອງຄະນະບໍລິຫານປະເທດຫັ້ນວ່າ ເຈົ້າຂອງທີ່ເຄີຍອາໄສຢູ່ໃນພະລາຊະວັງ ຢູ່ໃນອັນ ເພິ່ນຮ້ອງວ່າພິພິທະພັນນັ້ນນະ ດຽວນີ້ຢູ່ໃສ? ຕາຍຫຼືຍັງ? ເປັນຄຳຖາມທີ່ຜູ້ນຳຂອງລາວບໍ່ກ້າຈະເວົ້າລະ ຫຼືວ່າບໍ່ກ້າປະເຊີນເລີຍ ຕົວະໄປເລີຍ ຫໍພິພິທະພັນ ບໍ່ເວົ້າວ່າ ອໍ ມັນກະສັດລາວເພິ່ນຢູ່ເໜືອແຕ່ກີ້ນະ ດຽວນີ້ພວກເຂົາຈັບເພິ່ນໄປ ເອົາໄປທໍລະມານຂ້າ ອັນ ໃຫ້ຕາຍແລ້ວ ຢູ່ສູນສຳມະນາແລ້ວ ບໍ່ກ້າເວົ້າເດ້ ແມ່ນບໍ່? ຄວາມເປັນຈິງຕ່າງໆທີ່ເກີດຂຶ້ນນັ້ນກໍ ໃນປະຫວັດສາດ ຄັນຫຼາຍພັນປີມາແລ້ວຍັງໄຄໆເດ້ ນີ້ນະ ຫວ່າງ50 ປີ ເຄິ່ງສະຕະວັດທີ່ຜ່ານມານີ້ນະ ພວກທ່ານຜູ້ນຳລາວເອີຍ ພວກທ່ານເຂົ້າໃຈບໍ່ວ່າ ເຈົ້າຍິງໄອໂກຫັ້ນນະ ຈະບໍ່ໄດ້ຮຽນຮູ້ປະຫວັດສາດຄວາມເປັນມາຂອງສະຖາບັນລ້ານຊ້າງຮົ່ມຂາວຂອງລາວ. ພວກທ່ານຄິດບໍ່? ພວກທ່ານ ຫຼືວ່າສະໝອງຂອງພວກທ່ານນະ ມັນເປັນຫຍັງ ສ່ຽວຂະເບິດລະບໍ່? ມັນມີສາມສີ່ສ່ວນຫັ້ນນະ ຫຼືວ່າຕາຍເບິດລະບໍ່? ຫຼືຍັງຢູ່ທົ່ວປຸມືນີ້ບໍ່? ເພາະບໍ່ໄດ້ຄິດ ຄິດຫຍັງ ຄິດຂີ້ຕົວະຢູ່ຕໍ່ໄປຫັ້ນນະ. ການຕົວະນີ້ ແລ້ວບໍ່ມີຄວາມຢາກອາຍເລີຍ ຕົວະໄປເລື້ອຍໆ ເພາະເຄີຍຕົວະມາແລ້ວ50 ປີ ກໍເລີຍຕົວະຢູ່ຕໍ່ໄປ. ອັນນີ້ນີ້ກໍສຳຄັນທີ່ສຸດ. ເພິ່ນເອງຫັ້ນນະເຂົ້າໃຈຫຼາຍທີ່ສຸດ. ພະລາຊະວັງເກົາຫຼີ ອັນຍີ່ປຸ່ນຫັ້ນນະ ເຂົ້າໃຈປະຫວັດສາດຂອງລາວຫຼາຍກວ່າຜູ້ນຳລາວທີ່ກຳອຳນາດຢູ່ໃນປັດຈຸບັນນີ້ ເຂົ້າໃຈປະຫວັດສາດລາວນະ ປານນັ້ນພຸ້ນນະ. ຂ້າພະເຈົ້າເວົ້າໄດ້ສ່ຳນັ້ນເດ້ ເວົ້າສ່ຳນັ້ນລະ. ນີ້ລະ ມັນເປັນເລື່ອງໜຶ່ງທີ່ພວກເຮົາໃນຊົນຊາວລາວເຮົາແຕ່ໃດມາ ເຮົາກໍໄດ້ຮັບ ຄັນຊິເວົ້າຜົນປະໂຫຍດຄືກັນ ເຊັ່ນດຽວກັນ ປະເທດຍີ່ປຸ່ນນີ້. ຂ້າພະເຈົ້າຖືໂອກາດໃນນາມເປັນກະບອກສຽງໜຶ່ງຂອງເປັນຄົນລາວ ຝ່າຍທີ່ມັກຮັກຫອມສັນຕິພາບ ມັກເສລີ ມັກປະຊາທິປະໄຕ ຢາກຫຍັງ ສຸດທ້າຍນີ້ຢາກຝາກເນີຍ ໃນນາມຕາງໜ້າພີ່ນ້ອງປະຊາຊົນລາວໃນປະເທດ ແລະ ນອກປະເທດ ຢາກຂໍຝາກສົ່ງຄວາມຮູ້ສຶກ ແລະ ເຖິງບຸນຄຸນປະເທດຍີ່ປຸ່ນ ແລະ ປະຊາຊົນຍີ່ປຸ່ນ ທີ່ໄດ້ໃຫ້ການຊ່ວຍເຫຼືອປະຊາຊົນລາວມາຕັ້ງແຕ່ໃດແຕ່ໃດ ຫຼາຍຮ້ອຍປີທີ່ຜ່ານມາແລ້ວກໍວ່າໄດ້. ອັນນີ້ນີ້ສຳຄັນທີ່ສຸດ ຊ່ວຍເຫຼືອຊາວລາວ ປະເທດລາວຕັ້ງແຕ່ເໜືອຕະຫຼອດໃຕ້. ບໍ່ວ່າຍາມໃດກໍຕາມ ໃນສະໄໝພະລາຊະອານາຈັກລາວ ແລະ ຢູ່ໃນສະໄໝມາປ່ຽນແປງລະບອບຜະເດັດການນີ້ ປະເທດຍີ່ປຸ່ນເພິ່ນບໍ່ເຄີຍຖິ້ມ ແລະ ກໍປະລະ ມີຄວາມຫ່ວງໃຍຕໍ່ການເປັນຢູ່ຂອງພີ່ນ້ອງປະຊາຊົນລາວ ປະເທດລາວຢູ່ຕະຫຼອດມາ ບໍ່ມີການປ່ຽນແປງ. ພວກເຮົາຂໍວິງວອນໃຫ້ສະຖາບັນພະມະຫາກະສັດຂອງຍີ່ປຸ່ນ ຈົ່ງຍືນຍົງຊົ່ວຟ້າກາລະນານ. ຂໍວິງວອນໃຫ້ປະເທດຍີ່ປຸ່ນ, ປະຊາຊົນຍີ່ປຸ່ນ ຈົ່ງມີຄວາມຈະເລີນກ້າວໜ້າ, ໄດ້ຊົດຊ່ວຍໂລກ ແລະ ຊົດຊ່ວຍປະເທດລາວຢູ່ຕໍ່ໄປ. ອັນນີ້ແມ່ນຄຳຖະແຫຼງຂອງພວກເຮົາເດີ ພັນທະມິດປະຊາທິປະໄຕໃນລາວ ຈາກສະຫະລັດອາເມລິກາ ເພາະວ່າຮູ້ສຶກ ແລະ ຄັນໄດ້ມີໂອກາດ ແລ້ວກໍຢາກເວົ້າ. ແຕ່ວ່າທີ່ຈິງການພົວພັນພວກເຮົາຢູ່ທາງນອກປະເທດນີ້ກໍ ໂດຍສະເພາະໃນສັງຄົມລາວຢູ່ຕ່າງປະເທດ ຢູ່ອາເມລິກາ ໂດຍສະເພາະໃນລັດໂອເຣກອນ ກໍມີການພົວພັນຢູ່ຫຼາຍແນວເຕີບ ໂດຍຜ່ານວັດຂອງວັດພອດແລນ ໂອເຣກອນ ໃນຄາວທີ່ວ່າມີນ້ຳຊູນາມິ ອັນນ່າ ກະທົບກະເທືອນປະເທດຍີ່ປຸ່ນ ຝັ່ງຂອງຍີ່ປຸ່ນຫັ້ນນາ ແຜ່ນດິນໄຫວກໍຫຼາຍປີມາແລ້ວ. ທາງວັດຂອງພວກເຮົາ ທາງສັງຄົມລາວນີ້ ໃນລັດໂອເຣກອນນີ້ ໄດ້ເຮັດບຸນຫາລາຍໄດ້ເດ້ ເກັບເງິນໄດ້ 25,000 ໂດລາເດ້ ໄດ້ສົ່ງຕໍ່ໃຫ້ປະເທດຍີ່ປຸ່ນ ໂດຍໄດ້ຮຽກຮ້ອງໃຫ້ກົງສຸນຍີ່ປຸ່ນຢູ່ ປະຈຳເມືອງປອກແລນ ໂອເຣກອນນີ້ ມາຮັບເອົາເງິນເດ້ ຢູ່ວັດເດ້ ໂດຍແມ່ນເຈົ້າອະທິການວັດ ອະດີດ ສາທຸ ອາຈານຄຳແສນ ກາບບົວຄຳ ອັນເປັນຜູ້ນຳພາ ພາລູກພາຫຼານ ກໍຍ້ອນບຸນຄຸນອັນນີ້ລະ. ແຕ່ເຖິງເຮົາມາຢູ່ຕ່າງປະເທດ ເຮົາກໍຍັງຮັກສາສາຍສຳພັນອັນນັ້ນໄວ້. ພວກເຮົາບໍ່ຍອມໃຫ້ລົດໃຫ້ລາໄປ ດັ່ງທີ່ພວກພັກປະຊາຊົນປະຕິວັດລາວ ເຂົາພະຍາຍາມທຳລາຍທຸກສິ່ງທຸກຢ່າງ ທີ່ມີມາແຕ່ບູຮານະການນະ ເລື່ອງວ່າສາຍສຳພັນນີ້ ໃຫ້ເສົ້າໃຫ້ໝອງລົງ ເນຍ ພວກເຮົາບໍ່ຍອມເດັດຂາດ. ນັ້ນລະ ຂໍເຊີນທ່ານໄມໂຄ ແພງດີ. ເຮົາຢາກເພີ່ມໜ້ອຍໜຶ່ງເນາະ. ຂ້າພະເຈົ້າຊິມາເວົ້າເລື່ອງອັນຄົນອາສາສະໝັກໂວລຸງເຈຍຂອງອັນຍີ່ປຸ່ນມາລາວຊະ. ຂ້າພະເຈົ້າໄດ້ໄປພົບແລ້ວ ປີ 1972 73 ອາສາສະໝັກຍີ່ປຸ່ນມາ. ຄົນຍີ່ປຸ່ນນີ້ນະ ເຂົາເຈົ້າອົດທົນ ດຸໝັ່ນ ມາຝຶກອົບຮົມການກະເສດໃຫ້ລາວໃນເວລານັ້ນ. ແລະ ຂ້າພະເຈົ້າມີໝູ່ຢູ່ສະຫຼົມນີ້ ຂ້າພະເຈົ້າໄປຫຼິ້ນນຳ ກໍໄດ້ພໍ້ເຂົາເຈົ້າ. ເຂົາເຈົ້າເຮັດແທ້ທຳຈິງ ຄົນຍີ່ປຸ່ນນີ້ ແມ່ນລະ ໄປຮັບເອົາການສຶກສາຍີ່ປຸ່ນນີ້ແມ່ນດີທີ່ສຸດ ແລ້ວກໍໄປສືບຕໍ່ວຽກງານອັນນີ້ໃຫ້ໄດ້. ເຂົາເຈົ້າແປວ່າຄົນອົດທົນ ຄົນສະຫຼາດ. ຂ້າພະເຈົ້າເຫັນແລ້ວ ບໍ່ມີຄົນດອກອັນຊິມາກິນຫົວໝູ່ຈັ່ງຊັ້ນຈັ່ງຊີ້ນີ້ ບໍ່ມີ. ຂ້າພະເຈົ້າໄປເຫັນແລ້ວ ຂ້າພະເຈົ້າເຄີຍໄດ້ໄປຫຼິ້ນໄປພົວພັນຄືກັນ ແຕ່ສະໄໝກ່ອນ ແຕ່ປີ 1972 73 ພຸ້ນ ຂ້າພະເຈົ້າໄປເຫັນ. ແລະ ອັນເວລານັ້ນມັນດັງທີ່ສຸດແມ່ນເລື່ອງນີ້ແລ້ວ ກາຣາເຕ້ນີ້ຕີແລ້ວ ມີໝູ່ເດ້ຂ້າພະເຈົ້າ ຈົນຮຽນຈົນໄດ້ຮອດສາຍດຳ ໄກຊິຈາກຍີ່ປຸ່ນຄືກັນ. ອັນນີ້ແມ່ນເລື່ອງຈິງທີ່ສຸດ ເວົ້າໃຫ້ພໍ່ແມ່ພີ່ນ້ອງລາວ ແລ້ວເຂົາເຈົ້າກໍດີເລື່ອງການຊ່ວຍເຫຼືອນີ້ ເລື່ອງມະນຸດສະທຳນີ້ ເຂົາເຈົ້າເອົາໃຈໃສ່ເບິ່ງແຍງກັນ. ຢາກວ່າແນວຊັ້ນ ດີແລ້ວ ຄື ສປປ ລາວ ກໍມາສືບຕໍ່ ຜູ້ທີ່ຜົນປະໂຫຍດທີ່ໄດ້ກໍແມ່ນປະຊາຊົນລາວຫັ້ນແຫຼ້ວ ພໍ່ແມ່ພີ່ນ້ອງລາວເອີຍ. ຜົນປະໂຫຍດທີ່ໄດ້ຮັບມັນກໍແມ່ນພໍ່ແມ່ພີ່ນ້ອງລາວແຫຼະ. ເພາະສະນັ້ນແຫຼະ ກໍຮ່ຳຮຽນສຶກສາເອົາ ລູກຫຼານເວີຍ ເຍົາວະຊົນລາວເວີຍ ເອົາໄປໃຊ້. ຢາກວ່າຈັ່ງຊັ້ນລະ ມັນເປັນການດີເດີ. ແປວ່າເຮົາກໍຍັງເປັນປະເທດດ້ອຍພັດທະນາຢູ່ ເຂົາເຈົ້າເປັນປະເທດພັດທະນາຢູ່ແລ້ວ ເຮົາກໍຕ້ອງເອົາຮຽນຮູ້ຈາກເຂົາເຈົ້າ. ອັນນີ້ເປັນເລື່ອງດີເດ້ ພໍ່ແມ່ພີ່ນ້ອງ. ຢາກວ່າແນວນັ້ນແຫຼະ ການສຶກສາຄືກັນ ຄັນວ່າເຂົາເຈົ້າຊ່ອຍໄດ້ກໍໄປ ແຕ່ວ່າຂ້າພະເຈົ້າກໍເບິ່ງຢູ່ຫຼາຍໆໂຄງການ ແມ່ນວ່າດີ ຊິເສີມຂະຫຍາຍອະນາຄົດຕໍ່ໄປ ໃນການໄປຂອງເຈົ້າຍິງອາຍາໂກະ ໄປຢ້ຽມຢາມ ສປປ ລາວ ເມື່ອເທື່ອນີ້. ອັນນີ້ແມ່ນເລື່ອງດີເດີ ພໍ່ແມ່ພີ່ນ້ອງລາວ. ຂ້າພະເຈົ້າກໍຊົມເຊີຍທີ່ວ່າເພິ່ນສືບຕໍ່ ແຕ່ວ່າກໍໃຫ້ລູກຫຼານລາວ ພໍ່ແມ່ພີ່ນ້ອງລາວເຂົ້າໃຈເດ້. ອັນນີ້ແມ່ນຝ່າຍຄ້າຍເສລີປະຊາທິປະໄຕໄປຊ່ວຍເຫຼືອ ບໍ່ແມ່ນວ່າ ຄັນແມ່ນຊິເວົ້າພາກລັດນີ້ ແມ່ນສອນໃຫ້ເປັນສັດຕູເບິດ ພໍ່ແມ່ພີ່ນ້ອງລາວ. ອັນນີ້ມັນຝືນຄວາມເປັນຈິງ. ແຕ່ວ່າຂ້າພະເຈົ້າມາຢູ່ຫຼາຍຟ້າຫຼາຍປີແລ້ວ ຢູ່ຝ່າຍໂລກເສລີນີ້ ມັນບໍ່ເປັນຄືເພິ່ນເວົ້າຈັກອັນ. ແລ້ວຂ້າພະເຈົ້າກໍຮຽນ ໄດ້ໄປຮ່ຳຮຽນແລ້ວກໍນຳມັນກ່ອນລະ ອັນລະບອບໃໝ່ນີ້ ແລ້ວກໍມາເຮັດວຽກເຮັດການຢູ່. ຂ້າພະເຈົ້າເຂົ້າໃຈລະບົບດີເບິດ ພໍ່ແມ່ພີ່ນ້ອງ. ອັນນີ້ແມ່ນຄວາມຈິງ ອັນນີ້ແມ່ນຂີ້ຕົວະ ຂ້າພະເຈົ້າເຂົ້າໃຈ. ຢາກວ່າຈັ່ງຊັ້ນລະ. ເອົ້າ ຂ້າພະເຈົ້ານີ້ມັນຢູ່ສອງລະບອບເດ້ ເຂົາຊິເວົ້າລະ ເລື່ອງການສຶກສາ ເລື່ອງເຮັດວຽກເຮັດງານເຮັດການຄືກັນ. ຂ້າພະເຈົ້າຢາກຂໍວ່າຈັ່ງຊັ້ນລະ. ມາຮອດນີ້ ຂ້າພະເຈົ້າວ່າ ຄັນມີໂອກາດໜ້ານີ້ ຂ້າພະເຈົ້າຢາກມາເວົ້າຢູ່ ຢາກມາເວົ້າວ່າ ຫຼາຍຄົນຢູ່ເວົ້າຄຳຖາມ ມີຄຳຖາມບອກວ່າ ເວົ້າເລື່ອງວ່າ ໃຫ້ການເມືອງ ພວກຄະນະການເມືອງຂອງພະລາຊະອານາຈັກລາວເກົ່ານີ້ນະ ແມ່ນບໍ່ຮູ້ຫຍັງ ບໍ່ຮູ້ການເມືອງ ຈົ່ງເສຍບ້ານເສຍເມືອງ. ແຕ່ມີໂອກາດໜ້າ ພວກເຮົາຊິມາວິໄຈເລື່ອງນີ້. ເພາະວ່າຫຼາຍອັນຫຼາຍແນວ ສປປ ລາວ ກໍບໍ່ໄດ້ສອນພວກລູກຫຼານ ກໍຮຽນແຕ່ຂ້າງດຽວເລື່ອງການຕໍ່ສູ້ຂອງຝ່າຍແນວລາວຮັກຊາດ ເວົ້າແລ້ວຊະ. ມື້ໃດເຮົາມີໂອກາດ ເຮົາກໍຊິເອົາມາເວົ້າກັນ. ແລ້ວກໍຫຼາຍຄົນຢູ່ ມາຢູ່ນີ້ ແລ້ວກໍຕັ້ງຄຳຖາມ ເບິ່ງແບບທີ່ວ່າພະລາຊະອານາຈັກລາວເກົ່ານີ້ເປັນແນວລົບ ເນກາຕິບເບິດ. ຢາກວ່າຊັ້ນ ໃຫ້ເຮົາເຂົ້າໃຈຍຸກສະພາບການ ພໍ່ແມ່ພີ່ນ້ອງລາວ. ແຕ່ລະຍຸກສະພາບການຂອງຄົນເຮົາ ມັນກໍໄປຕາມຍຸກຕາມສະໄໝຂອງມັນ ມັນມີການປ່ຽນແປງ ພັດທະນາໄປເລື້ອຍໆ. ແຕ່ມື້ໜ້າພວກເຮົາກໍຊິເອົາເລື່ອງນີ້ມາເວົ້າຢູ່ເນາະ ມີຄົນສົນໃຈຢູ່ ເຮົາກໍຊິເອົາມາເວົ້າ. ເອົາ ຂ້າພະເຈົ້າກໍມີເທົ່ານັ້ນ ທ່ານວັນລັງ. ເອົາ ຢາກຂໍເສີມໜ້ອຍໜຶ່ງເນາະ ເລື່ອງການ ສາຍສຳພັນລະຫວ່າງລາວກັບຍີ່ປຸ່ນນີ້ ກ່ອນ 1975 ນີ້ ກໍຍີ່ປຸ່ນກໍມາຊ່ວຍລາວຫຼາຍຢ່າງໃດ໋ ຕາມຂ້າພະເຈົ້າຮູ້ ແລ້ວກໍຢູ່ໃນນະຄອນວຽງຈັນນີ້ແຫຼະ ແຂວງວຽງຈັນເຮົານີ້ແຫຼະ ກໍຕົວຢ່າງເນາະ ກໍຢູ່ ຄືທາງສາລະຄຳບໍ ທາງອັນນັ້ນ ເມືອງຫາດຊາຍຟອງບໍ ທາງເຂື່ອນ ທາງນ້ຳງື່ມ ທາງອັນ ທາງງ່ອນ ທາງນັ້ນກໍມີສູນລ້ຽງສັດລ້ຽງຫຍັງ ເຂົາເຈົ້າຢູ່ອັນ ທາງສາລະຄຳກໍມີປູກຜັກຕ່າງໆ ພັນເຂົ້າພັນຫຍັງ ເຂົາເຈົ້າມາແລ້ວກໍມາສອນຢູ່ຫັ້ນ. ຢູ່ເມືອງຫາດຊາຍຟອງກໍແມ່ນລ້ຽງມ້ອນ ປູກມອນ ແລ້ວກໍໝູ່ຂອງຂ້າພະເຈົ້ານີ້ເປັນຫົວໜ້າຢູ່ໃນອັນນັ້ນ ເມືອງຫາດຊາຍຟອງຫັ້ນ ເພາະວ່າເລື່ອງເຮັດວຽກກັບຍີ່ປຸ່ນ ຕິດຕໍ່ກັບຍີ່ປຸ່ນ ແລ້ວກໍໄປທາງບ້ານເກີດບ້ານຫຍັງ ກໍມີສວນມອນສວນຫຍັງ ຍີ່ປຸ່ນໄປເຮັດ ຂ້າພະເຈົ້າກໍໄດ້ສົ່ງ ມີໝູ່ຂອງຂ້າພະເຈົ້າເລີຍໄປຕິດຕາມພວກຍີ່ປຸ່ນໄປ ຂ້າພະເຈົ້າກໍໄດ້ຈັດພາຫະນະສົ່ງໄປ ເຮລິຄອບເຕີສົ່ງໄປທາງບ້ານເກີດ ທາງນັ້ນທາງງ່ອນ. ອັນນີ້ພວກຂ້າພະເຈົ້າເຫັນມາແລ້ວ ແຕ່ວ່າການພົວພັນຕ່າງໆຫັ້ນ ພວກຍີ່ປຸ່ນນີ້ຊ່ວຍລາວມາໂດຍບໍ່ມີມູນຄ່າຫຍັງໝົດ ເຂົາເຈົ້າຊ່ວຍລ້າ. ແລ້ວກໍຕົວຢ່າງເນາະ ກໍມີໂຮງໝໍຍີ່ປຸ່ນອີກ ການໄປຫາໂຮງໝໍຫັ້ນ ສະໄໝແຕ່ກ່ອນໆ ເສຍ 10 ກີບນັ້ນແລ້ວ. ອັນນີ້ຍີ່ປຸ່ນມາຊ່ວຍລາວຢູ່ໃນນະຄອນວຽງຈັນນັ້ນແຫຼະ. ພໍ່ແມ່ພີ່ນ້ອງທີ່ເກີດໃນປັດຈຸບັນນັ້ນອາດຈະຈື່ຈຳໄດ້ຢູ່ ເພາະວ່າຂ້າພະເຈົ້າກໍຢູ່ໃນສະພາບການນັ້ນ ເຫັນໝົດທຸກສິ່ງທຸກຢ່າງ. ອັນນີ້ບໍ່ແມ່ນວ່າຄືຫັ້ນ ສປປ ລາວ ເພິ່ນເວົ້າແລ້ວ ການພົວພັນຕ່າງໆ ເພິ່ນໄດ້ມາ 70 ປີແລ້ວກັບຍີ່ປຸ່ນນີ້. ມັນກໍພວກທ່ານເວົ້າມັນກໍຖືກ ແຕ່ວ່າມາພວກທ່ານກຳອຳນາດມານີ້ 50 ປີນີ້ ໄປເວົ້າໃຫ້ຊາວໂລກເຂົາຫົວຂວັນ ແລ້ວກໍພວກທ່ານຮູ້ວ່າເອກະລາດມາໄດ້ຫຼາຍປີມາແລ້ວນີ້ ມັນກໍພວກທ່ານ ເອກະລາດລາວນີ້ ພວກທ່ານເປັນຜູ້ນຳເອກະລາດມາສູ່ປະເທດລາວບໍ? ພວກທ່ານເອົາຕົວຊາວໂລກຫັ້ນໃຫ້ຫົວຂວັນ ແລ້ວພວກທ່ານບໍ່ມີສະໝອງ ບໍ່ມີນັ້ນບໍ ທີ່ວ່າເວົ້າໃຫ້ມັນມີຄວາມຈິງຫັ້ນ. ຢາກໃຫ້ລາວເຮົາສະໄໝແຕ່ກ່ອນໆ ບໍ່ມີການຕົວະຕົ້ມ ເວົ້າ ລາວເປັນຄົນສັດຊື່ ເວົ້າຕົງໄປຕົງມາ ແລ້ວກໍຢາກໃຫ້ຊາວໂລກເຂົາຮູ້ ແລ້ວກໍແມ່ນຫຍັງເຂົາ ສະພາບການທຸກມື້ທຸກວັນນີ້ ເຂົາມີເຣຄອດ ມີຫຍັງອັດໄວ້ໝົດທຸກອັນນະ ປະຫວັດສາດຕ່າງໆ ຫັ້ນ ເຂົາເຈົ້າຂຽນແລ້ວກໍລົງບັນທຶກໄວ້ຈົບດີ. ໃຜຢາກຮູ້ຢາກເຫັນແລ້ວກໍເປີດຊອກເບິ່ງ ມັນກໍເຫັນໝົດທຸກອັນ. ໃນນີ້ຢາກໃຫ້ລູກຫຼານລາວຕິດຕາມເບິ່ງວ່າມັນຄວາມຈິງມັນມາຈາກໃສ ພວກເຮົາເວົ້າຄວາມຈິງບໍ່ ຫຼືວ່າພວກເຮົາຂີ້ຕົວະ. ພວກເຮົາລາວນອກນີ້ເວົ້າຄວາມຈິງ ຊິອຸບັດຕິເຫດ ອຸບັດຕິເຫດເກີດຂຶ້ນຢູ່ປະເທດລາວນີ້ ພວກເຮົາຜ່ານມາໝົດແລ້ວ ພວກເຮົາຮູ້ໝົດທຸກສິ່ງທຸກຢ່າງ. ອັນພວກເຮົາມາຢູ່ນີ້ ແລ້ວກໍຢາກໃຫ້ລູກໆຫຼານໆເກີດໃໝ່ໃຫຍ່ລຸນຫັ້ນ ໄດ້ຮູ້ໄດ້ເຫັນໄດ້ຍິນ ແລ້ວກໍເອົາແຕ່ຜູ້ໃດຈະເວົ້າ ພວກເຮົາຍອມຮັບໄດ້ໝົດ ເພາະວ່າສະພາບການຕ່າງໆ ຫັ້ນ ພວກເຮົາຮູ້ແລ້ວ ພວກເຮົາຈຶ່ງເອົາມາເວົ້າໃຫ້ລູກຫຼານເກີດໃໝ່ໃຫຍ່ລຸນນີ້ໃຫ້ຮູ້ວ່າຄວາມຈິງມັນເປັນແນວໃດ. ກໍຢາກຂໍຝາກຂໍຝັງເທົ່ານັ້ນລະ. ເອົາ ຂໍຂອບໃຈ. ເຈົ້າ ກໍຂໍຂອບໃຈເນາະ. ທ່ານໄມໂຄ ເພັງດີ ເພິ່ນຍົກອັນນ່າ ຄຳສະເໜີຂຶ້ນມາເມື່ອກີ້ນີ້ ບອກວ່າເລື່ອງທີ່ວ່າທີ່ເກີດມາ ມີການ ທ່ານຜູ້ຊົມລາຍການຂອງພວກເຮົານີ້ລະ ຕິຊົມ ຖາມເຂົ້າມາວ່າໃນລັກສະນະທີ່ວ່າ ການເມືອງຂອງຝ່າຍກ່ອນທີ່ບ້ານເມືອງຂອງເຮົາຊິເປັນຈັ່ງຊີ້ນີ້ ກໍຍ້ອນນັກການເມືອງຝ່າຍຂວາຂອງເຮົາມີຄວາມອ່ອນແອ ບໍ່ມີຄວາມສາມາດພຽງພໍ. ແຕ່ວ່າຕາມສະພາບຕົວຈິງທີ່ເກີດຂຶ້ນແລ້ວຫັ້ນ ມັນມີຫຼາຍປັດໄຈ ກໍມີຫຼາຍເຫດຜົນ ຈະຄ່ອຍສ້າງສະພາບການຂຶ້ນມາ ແລ້ວກໍເທົ່າຊຸມື້ນີ້ ຈົນຮອດຊຸມື້ນີ້ ຈົນໃນສຸດທ້າຍມາ ພັກປະຊາຊົນປະຕິວັດລາວກໍຈຶ່ງສາມາດຂຶ້ນກຳອຳນາດໄດ້. ແຕ່ກ່ອນເພິ່ນຊິຂຶ້ນກຳອຳນາດໄດ້ນີ້ ຂັ້ນຕອນຂອງມັນນັ້ນເລີ່ມຕົ້ນກັນມາ ມາຈັ່ງໃດ? ອັນພວກເຮົາທັງສາມຄົນຈະໄປເກັບກຳເອົາຂໍ້ມູນໃນປະຫວັດສາດໂຕຈິງເດີ ບໍ່ແມ່ນຂີ້ຕົວະໃດ ຈະນຳມາສະເໜີໃຫ້ລູກຫຼານຂອງພວກເຮົາທີ່ເກີດໃໝ່ໃຫຍ່ລຸນ ໃຫ້ໄດ້ຮຽນຮູ້ ແລ້ວກໍເຂົ້າໃຈ ແລ້ວກໍຮັບຮູ້ນຳກັນ. ກ່ອນພັກປະຊາຊົນປະຕິວັດລາວຊິຂຶ້ນກຳອຳນາດ ອັນສຳເລັດໄດ້ໃນ 1975 ນີ້ ການແກ້ໄຂບັນຫາຂອງຊາດນັ້ນ ມີຫຼາຍລ້ຽວຫຼາຍຕໍ່ ມີຫຼາຍບົດຫຼາຍຕອນ ສັນຍາສະຫງົບເສິກ, ສັນຍາສັນຕິພາບ, ສັນຍາຖືກຕ້ອງປອງດອງຊາດ, ຫຼາຍສະຖານທີ່, ຫຼາຍບ່ອນ, ຫຼາຍແຂວງ ຈາກສາກົນ ອັນຮັບຮູ້, ສັນຍາເຈນີວາ, ສັນຍາພາຍໃນປະເທດ, ສັນຍາຖືກຕ້ອງປອງດອງຊາດ, ສັນຍາສ້າງສັນຕິພາບ ມີໝົດ. ພວກເຮົາມີປຶ້ມພຸ້ນນະ ເພິ່ນຂຽນປະໄວ້ ແລ້ວພວກເຮົາຈະໃຊ້ເວລາຫັ້ນລະ ມາລຽບລຽງໃຫ້ລະອຽດ ແລ້ວກໍມາເລົ່າໃນປະຫວັດສາດຂອງພວກເຮົາແນວໝໍ້ເນີ້ຍ ໃຫ້ຮູ້ຈັກ ແລ້ວກໍເຂົ້າໃຈນຳກັນ. ການເມືອງຂອງລາວນີ້ ທຸກຄົນທີ່ພວກເຮົາມາເວົ້ານີ້ ແມ່ນພວກເຮົາ ສຳລັບພວກເຮົາເດີ ຕ້ອງການຢາກຈະນຳເອົາຄວາມຈິງມາສະເໜີ ຄວາມເປັນຈິງຕ່າງໆ ຜ່ານມາມັນເປັນຈັ່ງໃດ ແນວໃດບໍ່ດີ ກໍເປັນບົດຮຽນອັນໜຶ່ງມາຮຽນຮູ້ກັນ ແກ້ໄຂນຳກັນ ເພື່ອຫຍັງ? ເພື່ອຄວາມຄົງຢູ່ຂອງປະເທດຊາດບ້ານເມືອງຂອງພວກເຮົາ. ພວກເຮົາເອງ ລາວທີ່ວ່າເຮົານັ່ງເວົ້າຢູ່ນີ້ ບໍ່ມີເຈດຕະນາອັນຮ້າຍໃດ ອັນບໍ່ດີມາຍັງປະເທດຊາດ, ບໍ່ມີຄວາມທີ່ວ່າ ອັນອະຄະຕິບໍ່ດີ ດັ່ງທີ່ພັກລັດ ອັນຮ້ອງເຮົາບອກວ່າເປັນຄົນບໍ່ດີ ເປັນຄົນຂີ້ຕົວະ ເພິ່ນຫາເລື່ອງ ເພິ່ນກໍເວົ້າທຸກສິ່ງທຸກຢ່າງ ທຸກສິ່ງທຸກຢ່າງເພິ່ນເວົ້າຫັ້ນ ຄັນວ່າໃຜຕົວະຫຼືບໍ່ຕົວະແທ້ລະ ທາງຝ່າຍຂອງ ອັນນ່າ ຄັນຊິເວົ້າກໍຝ່າຍຂວາຊະເນາະ ກັບຝ່າຍຊ້າຍຊະເນາະ ແມ່ນໃຜຂີ້ຕົວະຫຼາຍກວ່າກັນ? ຫາຝ່າຍຂວາຕົວະຊະ 10 ເປີເຊັນ ແຕ່ຝ່າຍຊ້າຍຂີ້ຕົວະແມ່ນ 90 ເປີເຊັນ ສົມກັນເປັນ 100 ເປີເຊັນ. ຂ້າພະເຈົ້າຢາກວ່າຈັ່ງຊັ້ນ ແຕ່ໂອກາດນັ້ນຈະມາຮອດມາເຖິງລະ ກໍພວກເຮົາກໍຊິໄດ້ນຳເອົາຂໍ້ມູນ ມີຫຼາຍອັນຫຼາຍແນວທີ່ພວກເຮົາຢາກເວົ້າ ພວກເຮົາຈະບໍ່ໄດ້ຢຸດຢັ້ງລະ ບັດນີ້ບໍ່ໄດ້ຫ້າມປາມຕົວເອງລະ ເພື່ອຄວາມວ່າໃຫ້ລາວຫັ້ນເຂົ້າໃຈ ໃຫ້ຝ່າຍກົງກັນຂ້າມ ຫຼືວ່າຝ່າຍຄະນະບໍລິຫານໃນລາວປັດຈຸບັນນີ້ໃຫ້ເຂົ້າໃຈ ຫາທາງຖືກຕ້ອງປອງດອງຊາດ ເປັນໄປບໍ່ໄດ້ແລ້ວ 50 ປີແລ້ວ ເຂົາເຈົ້າຫັ້ນບໍ່ມີຈິດໃຈຢາກຈະຫາທາງຖືກຕ້ອງປອງດອງ ຫຼື ສ້າງຊາດແທ້ດອກ. ເຂົາມີຕັ້ງແຕ່ພະຍາຍາມຢາກຈະຮັກສາອຳນາດຜະເດັດການຂອງເວົ້າ ສ້າງການເມືອງພັກດຽວຂອງເຂົາ ໂດຍການບົງການຢູ່ຂອງນອກປະເທດນັ້ນ ເອົາໄປເອົາມາເລີຍ ປະເທດຊາດບໍ່ໄປທາງໃດ ຈົມລົງ ຈົມລົງ ດັ່ງທີ່ພວກເຮົາມາເວົ້າກັນ ແລ້ວກໍນັ່ງປຶກສາຫາລືກັນທຸກໆເສົາ ທຸກໆອາທິດທີ່ຜ່ານມານີ້ລະ. ອັນນີ້ເປັນເລື່ອງທີ່ສຳຄັນທີ່ສຸດ ແລ້ວກໍມີໂອກາດຫຼາຍແນວທີ່ພວກເຮົາຢາກຈະເວົ້າກ່ຽວກັບການພົວພັນກັບຕ່າງປະເທດ ໂດຍສະເພາະແມ່ນການພົວພັນກັບເກົາຫຼີໃຕ້ບໍ ກັບຍີ່ປຸ່ນ ເກົາຫຼີໃຕ້ບໍ ປະເທດຕ່າງໆ ທີ່ໄຕ້ຫວັນບໍ ທີ່ເຂົ້າມາຢູ່ໃນລາວຫັ້ນນະ ລ້ວນແລ້ວແຕ່ເຂົາເຈົ້າເຂົ້າມາຊ່ອຍ. ຍົກຕົວຢ່າງເກົາຫຼີ ເຫັນວ່າເກົາຫຼີໃຕ້ ເຂົາເຈົ້າຊ່ອຍຫຍັງແດ່? ເຂົາເຈົ້າຊ່ອຍຫຼາຍແນວທີ່ສຸດເດ້. ຍີ່ປຸ່ນກໍຄືກັນ. ຖາມວ່າສາຍສຳພັນກັບຣັດເຊຍ ທ່ານປະທານປະເທດ ທ່ານ ທອງລຸນ ສີສຸລິດ ເປັນເລຂາທິການເອກຂອງພັກປະຊາຊົນປະຕິວັດລາວ ເພິ່ນໄປຣັດເຊຍ ຣັດເຊຍຫັ້ນຂາຍນ້ຳມັນເຮັດເສິກ ແຕ່ວ່າລາວຫັ້ນໄປວ່າໄປຫານ້ຳມັນລິດໜຶ່ງກໍຍັງບໍ່ໃຫ້. ແລ້ວມາຄິດເອົາເດ ເອງນຳກັນນັ້ນລະ. ອັນນີ້ເປັນຄວາມຈິງນະ. ມີຫຍັງອີກບໍ່ ທ່ານໄມໂກ້? ເວລາຂອງເຮົາປາກົດວ່າຈະເບິດແລ້ວເນາະ. ເອົາ ທ່ານໄມໂກ້ມີຫຍັງບໍ່? ທ່ານຊິມີຫຍັງຈະເວົ້າ ຈະໂອ້ລົມກ່ອນລາຈາກໄປນີ້? ສຳລັບແລງມື້ນີ້ເອົາສ່ຳນີ້ກ່ອນ ເອົາໂອກາດໜ້າຈະຄ່ອຍມານັ້ນກັນຕໍ່ກັນຕື່ມເນາະ. ໂອເຄ ຊັ້ນນະ ໂດຍສະເພາະທ່ານຜູ້ຕິດຕາມລາຍການຂອງພວກເຮົາຊົມຢູ່ໃນຂະນະນີ້ ຮ້ອງວ່າລາຍການເຈາະບັນຫາຊອກຫາທາງອອກ ນຳສະເໜີໂດຍອົງການພັນທະມິດເພື່ອປະຊາທິປະໄຕໃນລາວ ຈາກສະຫະລັດອາເມລິກາ. ມື້ນີ້ ຂະນະນີ້ເວລາຂອງເຮົາໄດ້ໝົດລົງແລ້ວ. ໂອກາດໜ້າພໍ້ກັນໃໝ່ເດີ. ຂໍຄວາມສຸກສົມຫວັງຈົ່ງເປັນຂອງທຸກໆທ່ານ. ສະບາຍດີໝົດທຸກຄົນ. ລາຕີສະຫວັດ ສະບາຍດີ ສະບາຍດີ ແລະ good night ເນາະ. ອັນຜູ້ໃດເບິ່ງຕອນກາງຄືນກໍແມ່ນ good night ຄັນແມ່ນເບິ່ງມື້ເວັນກໍແມ່ນ good day. ໂອເຄ ພົບກັນໃໝ່ ສະບາຍດີ. ບາຍບາຍ.